ສະບາຍດີທ່ານຜູ້ຊົມທີ່ເຄົາລົບ. ຍິນດີຕ້ອນຮັບທຸກໆທ່ານເຂົ້າສູ່ການຖ່າຍທອດສົດການແຂ່ງຂັນບານເຕະກິລານັກຮຽນມັດທະຍົມສຶກສາຍິງຊາຍທົ່ວປະເທດ ຊິງຂັນທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ໂຄປາ ໂຄຄາໂຄລາ ລາວ 2026. ເປັນການແຂ່ງຂັນບານເຕະຊາຍ ແຂວງບໍລິຄຳໄຊພົບກັບແຂວງເຊກອງ. ແຂວງບໍລິຄຳໄຊໃສ່ເສື້ອສີຂາວ ແລະ ແຂວງເຊກອງໃສ່ຊຸດສີກົມ ສີຂາວລ້ວນເລີຍເນາະ ແຂວງບໍລິຄຳໄຊ, ສ່ວນເຊກອງຊຸດສີກົມ. ເປັນນັດທີສອງຂອງທັງສອງທີມ ເອົາເຂົ້າໄປ ເປັນນັດທີສອງຂອງແຂວງເຊກອງເນາະ ແລ້ວກໍເປັນນັດທຳອິດຂອງແຂວງບໍລິຄຳໄຊ. ບໍລິຄຳໄຊຫາກໍລົງສະໜາມພຽງແຕ່ນັດນີ້ ນັດທຳອິດເນາະທ່ານຜູ້ຊົມເນາະ. ສ່ວນເຊກອງລົງສະໜາມນັດນີ້ເປັນນັດທີສອງ. ນັດທຳອິດແຂວງເຊກອງຖືວ່າພົບກັບແຂວງສາລະວັນເຈົ້າພາບ. ແຂວງສາລະວັນເອົາຊະນະແຂວງເຊກອງມື້ວານນີ້ 1 ປະຕູຕໍ່ 0 ແລະ ນັດນີ້ຖືວ່າເປັນນັດທີສອງຂອງແຂວງເຊກອງ. ເປັນການແຂ່ງຂັນຢູ່ໃນກຸ່ມ A ປະກອບມີສາລະວັນ, ເຊກອງ ແລະ ບໍລິຄຳໄຊ. ສ່ວນທີມບໍລິຄຳໄຊຖືວ່າເປັນນັດທຳອິດຂອງການລົງສະໜາມ. ນີ້ແມ່ນລາຍຊື່ນັກກິລາທັງສອງທີມທ່ານຜູ້ຊົມ. ແຂວງບໍລິຄຳໄຊເນາະ 11 ຜູ້ຫຼິ້ນຕົວຈິງ ຈ່ອຍ ວໍລະສັກ ເພັດທະສອນ ລັງສີ ຍອດນິຍົມ ສຸກສາຄອນ ເຄນຕາ ຫັດສະດີ ວັນນະສອນ ໄມ ວິໄລພັນ ວິໄລວັນ ວິທະຍາ ຈອມສົດ. ສ່ວນເຊກອງ 11 ຜູ້ຫຼິ້ນຕົວຈິງມີ ສີແພງ ໂທນີ້ ກອງຄຳ ແມັກຊີ ທິດສະຫວັນ ພະຈິກ ອະພິໄຊ. ຖືວ່າ 11 ຜູ້ຫຼິ້ນຕົວຈິງຂອງແຂວງເຊກອງ ຖືວ່າຫຼັກໆຍັງໃຊ້ຜູ້ຫຼິ້ນຊຸດເກົ່າທີ່ນັດພົບກັບສາລະວັນຢູ່ເນາະ. ມື້ນີ້ກົງກັບວັນພຸດ ວັນທີ 11 ມີນາ 2026 ທ່ານຜູ້ຊົມ, ພົບກັນຢູ່ທີ່ສະໜາມນາໂຄກ ແຂວງສາລະວັນ. ການແຂ່ງຂັນຮອບຄັດເລືອກທີມຊາຍໂຊນພາກໃຕ້ ທ່ານຜູ້ຊົມ, ໂຊນພາກໃຕ້ບວກພາກກາງ, ແຂວງບໍລິຄຳໄຊພົບກັບແຂວງເຊກອງ. ຄັດເອົາສອງທີມຈາກໂຊນພາກໃຕ້ນີ້ເນາະ ເພື່ອໄປແຂ່ງຂັນໃນຮອບສຸດທ້າຍ ຮອບແຊ້ມຊົນແຊ້ມ ຢູ່ທີ່ນະຄອນຫຼວງວຽງຈັນ. ແບ່ງອອກເປັນສອງສາຍ, ສາຍ A ແລະ ສາຍ B. ສາຍ A ນີ້ມີສາລະວັນ, ເຊກອງ, ບໍລິຄຳໄຊ ແລະ ສາຍ B ມີຈຳປາສັກ, ອັດຕະປື ແລະ ສະຫວັນນະເຂດ. ຫົວໜ້າຄູຝຶກອາຈານແຕງທອງ ພູນສະລິດເນາະ ແຂວງບໍລິຄຳໄຊ, ແລ້ວກະມີອາຈານອະນຸເທັດ ແກ້ວວົງສາ ຫົວໜ້າຄູຝຶກ ແລະ ສ່ວນຜູ້ຈັດການທີມ ອາຈານພູມີ ເກດຈັນ, ຄູຝຶກອາຈານຄຳມວນ ແສງອະລຸນ ແຂວງເຊກອງ. ນັບຖອຍຫຼັງເຂົ້າສູ່ການແຂ່ງຂັນ. ເອົາລະ ເລີ່ມຕົ້ນການແຂ່ງຂັນຢ່າງເປັນທາງການ ທ່ານຜູ້ຊົມ. ເຊກອງຊຸດສີກົມບຸກຈາກຊ້າຍຫາຂວາ ໄດ້ໄຂບານກ່ອນ. ແຂວງບໍລິຄຳໄຊຊຸດສີຂາວບຸກຈາກຂວາຫາຊ້າຍ. ຜູ້ຈັດການທີມຂອງແຂວງບໍລິຄຳໄຊ ອາຈານແຕງທອງ ພູນສະລິດ, ຄູຝຶກອາຈານອະນຸເທັດ ແກ້ວວົງສາ ແລະ ສ່ວນຜູ້ຈັດການທີມຂອງແຂວງເຊກອງ ໄດ້ແກ່ອາຈານພູມີ ເກດຈັນ ແລະ ຄູຝຶກໄດ້ແກ່ອາຈານຄຳມວນ ແສງອະລຸນ. ໃນສ່ວນຂອງຜູ້ຕັດສິນ ທ່ານຜູ້ຊົມ, ມື້ນີ້ກຳມະການຕັດສິນນັດນີ້ ທ່ານບຸນພັນ ສີສຸວັນ, ກຳມະການຊ່ວຍທີໜຶ່ງ ທ່ານຈັນໄຊພອນ ສີບຸນເຮືອງ, ກຳມະການຊ່ວຍສອງ ທ່ານຄຳສະຫວັນ ຫຼວງສຸວັນ ແລະ ກຳມະການທີສີ່ ທ່ານຈັນເຕືອນ. ຜູ້ປະເມີນກຳມະການຕັດສິນ ທ່ານຄາລົມ ປັນຍາທອງ ແລະ ຜູ້ຄວບຄຸມການແຂ່ງຂັນນັ້ນໄດ້ແກ່ທ່ານໄຊປະເສີດ ພົມມະລິນ. ໃນສ່ວນຂອງຜູ້ບັນຍາຍ ຂ້າພະເຈົ້າ ສົມບູນ ໄຊສີ ຮັບໜ້າທີ່ບັນຍາຍເກມການແຂ່ງຂັນຂອງຄູ່ນີ້. ມື້ວານນີ້ເນາະ ອາຈານໄຊພອນ ລາຊາສະປອດ ເຈົ້າຂອງລາຊາສະປອດເນາະ ເຄື່ອງກິລາລາຊາສະປອດ ລາຊາສະປອດ ມາບັນຍາຍມື້ວານນີ້. ຂ້າພະເຈົ້າຕິດພາລະກິດເດີນທາງມາມື້ເຊົ້ານີ້ ມາຮອດມື້ເຊົ້ານີ້. ຂອບໃຈອາຈານໄຊພອນ ລາຊາສະປອດ ນັກພາກທີ່ວ່າມີຊື່ສຽງໃນແຂວງສາລະວັນເນາະ ໃຫ້ກຽດມາບັນຍາຍມື້ວານນີ້. ຂອບໃຈເປັນຢ່າງສູງເນາະ. ແລະ ສຳລັບໃນສ່ວນຂອງການຖ່າຍທອດສົດເນາະ ທີມງານຖ່າຍທອດສົດຂອງບໍລິສັດຮົງອະລຸນເອເລັກໂທຣນິກເນາະ ຖ່າຍທອດສົດ. ຂອບໃຈທ່ານຜູ້ຊົມ, ຂອບໃຈແຟນຄລັບ FC ຢູ່ທາງບ້ານເນາະ ທີ່ວ່າຕິດຕາມຊົມການໄລຟ໌ສົດ ແລະ ຜູ້ຊົມຢູ່ທີ່ຕິດຂອບສະໜາມເດີ່ນບານນາໂຄກ ແຂວງສາລະວັນເນາະ. ເ ຂົ້າມາຊົມມາເຊຍ ໂອ້ ຫຼວງຫຼາຍພໍສົມຄວນເນາະ. ນັດໃດທີ່ວ່າມີການແຂ່ງຂັນ ໂທນາເມັນໃດທີ່ວ່າຈັດຢູ່ທີ່ແຂວງສາລະວັນນີ້ ໂອ້ ຜູ້ຊົມແໜ້ນໜາເຕັມສະໜາມເລີຍລະເນາະ. ເອົາລະ ສະປີດບານຂຶ້ນມາ ແຂວງບໍລິຄຳໄຊຍິງໄກເລີຍ ບານຄ່ອຍເນາະ ບານໄປເຂົ້າມືຂອງຜູ້ຮັກສາປະຕູເຊກອງ ສັນຕິພອນ ພັດລາສີ ອອກບານໄວເລີຍ ສັນຕິພອນ ຂຶ້ນເກມທາງດ້ານຊ້າຍ ພາບານໄປສວຍ ເອົາລະ ກະຊາກລາກເລື່ອຍໄປ ຂຶ້ນແຈຊ້າຍ ພະຍາຍາມຈະໄປເອງ ຍັງເປັນບານຂອງແຂວງເຊກອງຢູ່. ສະປີດຕົ້ນ ຄວາມສາມາດສະເພາະໂຕໂດດເດັ່ນເນາະ ສີປະເສີດ ບຸນທະວີວົງ ໝາຍເລກ 16 ຕ້ອງຊະນະສະຖານດຽວເນາະ ເພາະວ່າລຸ້ນເຂົ້າຮອບ ແຂວງເຊກອງ. ໂອ້ ຈັງຫວະນີ້ ເອົາຫົວຕຳບານ ແຕ່ວ່າບານບໍ່ຜ່ານ. ໂອ້ ໂອກາດລຸ້ນປະຕູຄັ້ງທຳອິດ ຈັງຫວະນີ້ ເອົາຫົວຕຳ ແຕ່ວ່າບໍ່ຜ່ານມືຜູ້ຮັກສາປະຕູ ປາດອອກມາ ແລ້ວກະສະກັດອອກໄປ ຈັງຫວະສອງ ລອດໂຕໄປເນາະ ແຂວງບໍລິຄຳໄຊ. ໂອ້ ແຂວງເຊກອງ ໂອກາດໃກ້ຄຽງ ໂອກາດຈະແຈ້ງມາແລ້ວ ແຕ່ວ່າຍັງຈົບສະກໍບໍ່ໄດ້ເທື່ອ ແຂວງເຊກອງ ຕ້ອງຊະນະສະຖານດຽວມື້ນີ້ເນາະ ຖ້າຢາກໄປຕໍ່ ແລ້ວກະເປັນລຸ້ນຄູ່ມື້ອື່ນ ລະຫວ່າງສາລະວັນຈະພົບກັບແຂວງບໍລິຄຳໄຊເນາະ ລຸ້ນກັນມື້ອື່ນ. ຕອນນີ້ຕ້ອງຊະນະໄວ້ກ່ອນເນາະ ແຂວງເຊກອງເນາະ ຖ້າຢາກໄປຕໍ່ ຖ້າຢາກເຂົ້າຮອບ ຖ້າຢາກເປັນຕົວແທນໃຫ້ກັບໂຊນພາກກາງ ແລະ ພາກໃຕ້ ຕ້ອງຊະນະສະຖານດຽວນັດນີ້. ຊະນະກໍຕ້ອງເປັນລຸ້ນຜົນຄູ່ລະຫວ່າງສາລະວັນກັບບໍລິຄຳໄຊຕື່ມອີກ. ໂອກາດທີ່ວ່າຈັງຫວະທຳອິດເລີຍເນາະ ຂອງທາງແຂວງເຊກອງເນາະ ໂອກາດທຳອິດ. ບານຢູ່ທີ່ແດນກາງ ຕັ້ງເກມຂຶ້ນໄປ ບໍລິຄຳໄຊ ເຊກອງຕັດໄດ້ ແກ້ໄຂອອກທາງດ້ານຂ້າງ ເປັນບານຂອງແຂວງບໍລິຄຳໄຊຢູ່. ສະກໍຍັງ 0 ປະຕູຕໍ່ 0 ເນາະ. ກັບຕັນທີມໝາຍເລກ 4 ລັງສີ ຄຳພູວົງ. ກັບຕັນທີມຂອງບໍລິຄຳໄຊເນາະ ລັງສີ ຄຳພູວົງ. ຍັງເປັນບານຂອງແຂວງບໍລິຄຳໄຊ. ເປີດຍາວເຂົ້າມາເລີຍ ປະສານງານກັນ ແກ້ໄຂປອດໄພຂຶ້ນມາເລີຍສຳລັບທາງກອງຫຼັງເຊກອງ. ຍາດບານກັນຢູ່ ຍັງໄດ້ຢູ່ ຈັງຫວະນີ້ ສະກັດໄດ້ດີ ແຂວງເຊກອງ. ປີກຊ້າຍ ພາບານຂຶ້ນໄປ ທາງດ້ານໝາຍເລກ 16 ແຂວງເຊກອງ ສີປະເສີດ ບຸນທະວີວົງ. ສະປີດຕົ້ນດີເນາະ ຄວາມສາມາດສະເພາະໂຕໂດດເດັ່ນເນາະ ທາງດ້ານໝາຍເລກ 16. ນັດແລກກໍໄດ້ອອກສະຕາດເປັນຕົວຈິງເນາະ ນັດທຳອິດທີ່ວ່າພົບກັບສາລະວັນ ສີປະເສີດ ບຸນທະວີວົງ. 5 ນາທີຜ່ານໄປ ສະກໍຍັງ 0 ປະຕູຕໍ່ 0. ທ່ານຜູ້ຊົມຢູ່ທາງບ້ານ ເຂົ້າມາເບິ່ງ ເຂົ້າມາຊົມ ຢ່າລືມ ເຂົ້າມາແລ້ວ ຢ່າລືມກົດໄລ ກົດແຊ ກົດຕິດຕາມເນາະ. ໜຶ່ງໄລ ໜຶ່ງແຊຂອງທ່ານຜູ້ຊົມ ຄືກຳລັງໃຈໃຫ້ແກ່ນັກກິລານະທ່ານຜູ້ຊົມເນາະ ຄືກຳລັງໃຈກັບທີມງານຖ່າຍທອດສົດທ່ານຜູ້ຊົມ ເປັນກຳລັງໃຈໃຫ້ກັນແລະກັນ ປູທາງສ້າງຝັນ ສ້າງແຮງບັນດານໃຈໃຫ້ກັບນ້ອງໆນັກຮຽນເນາະ. ກິລາບານເຕະມັດທະຍົມສຶກສາຍິງຊາຍທົ່ວປະເທດ ຊິງຂັນທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ປະຈຳປີ 2026 ໂຄປ້າ ໂຄຄາໂຄລາລາວ 2026. ຟຣີຄິກຂອງເຊກອງ. ສີປະເສີດຈະເປັນຄົນເປີດ ເປີດແມ່ນໆ ເປີດດີໆ ມີລຸ້ນ ສີປະເສີດ ເປີດເຂົ້າໄປໜ້າປະຕູ ໂອ້ໂຫ ບານອອກຫຼັງໄປ. ເບິ່ງຄືຈະວ່າເປີດ ເຈດຕະນາເປີດແດ່ ແຕ່ກໍຄິດວ່າຈະຍິງເລີຍເນາະ ສີປະເສີດເນາະ. ສອງຈິດສອງໃຈ ຂຶ້ນເກມມາ ບໍລິຄຳໄຊຍາວເລີຍ ໃຊ້ລູກໂຍນຍາວໃຫ້ເປັນປະໂຫຍດ ບໍລິຄຳໄຊ ນັກເຕະຈາກດິນແດນກຸຫຼາບ ກຸຫຼາບໄຟມື້ນີ້ ບໍລິຄຳໄຊ ພົບກັບແຂວງເຊກອງ. ທີມຈາກໂຊນພາກກາງພົບກັບໂຊນພາກໃຕ້ເນາະ ຖືວ່າພາກກາງ ແລະ ພາກໃຕ້ພວກເຮົາຈະມາຄັດໃນໂຊນດຽວກັນເນາະ ຫາເອົາສອງທີມເພື່ອເຂົ້າຮອບສຸດທ້າຍ ເຂົ້າຮອບແຊ້ມຊົນແຊ້ມ ຢູ່ທີ່ນະຄອນຫຼວງວຽງຈັນ. ໄດ້ຟາວຈັງຫວະນີ້ ເອົາລະ ບໍລິຄຳໄຊໄດ້ຟາວ ທ່ານຜູ້ຊົມ. ຈັງຫວະເປີດປຸ່ມເນາະ ຈັງຫວະນີ້ຜູ້ຫຼິ້ນກອງຫຼັງຂອງເຊກອງ ກຳມະການເປົ່າເປັນບານຟາວໃຫ້ກັບບໍລິຄຳໄຊ. ໝາຍເລກ 10 ເນາະ ຈະເປັນຜູ້ເປີດຟຣີຄິກລູກນີ້ ເບີ 10 ຂອງບໍລິຄຳໄຊ ເຄນຕາ ມາກວິໄລ ຈະເປີດ ຫຼືວ່າຈະຍິງເລີຍເນາະ ຕິດຕາມເດົາໃຈເບິ່ງທາງດ້ານໝາຍເລກ 10 ເຄນຕາ. ຈັງຫວະນີ້ ໄລຍະນີ້ຖືວ່າຍິງໄດ້ເລີຍລະ ຕ່າງແຕ່ວ່າຈະຍິງ ຫຼືຈະເປີດ. ປັ່ນໂຄ້ງເຂົ້າໄປ ໄປເຂົ້າມືຂອງທາງດ້ານສັນຕິພອນ ພັດລາສີ ຍາວເລີຍສັນຕິພອນ. ປ່ອຍບານອອກ ເປັນບານຂອງບໍລິຄຳໄຊ ສະກໍຍັງ 0 ປະຕູຕໍ່ 0. ຍອດຜູ້ຊົມເຂົ້າມາເບິ່ງນີ້ທີ່ 579 ຄົນ ຫຼາຍພໍສົມຄວນເນາະທຸກຄົນເນາະ. ຫວັງວ່າຈະເພີ່ມຂຶ້ນເລື້ອຍໆເນາະ. ເຂົ້າມາເບິ່ງ ເຂົ້າມາຊົມ ກົດໄລກົດແຊໃຫ້ແດ່ ແຊອອກໄປ ເພື່ອເປັນກຳລັງໃຈໃຫ້ກັບນັກກິລາ ເປັນກຳລັງໃຈໃຫ້ໝູ່ຄູ່ຂອງບັນດາທ່ານ ເປັນລູກໆຫຼານຂອງບັນດາທ່ານຕິດຕາມຊົມໄລຟ໌ສົດຢູ່ເນາະ. ແຊອອກໄປ ລາຍການໂຄປ້າ ໂຄຄາໂຄລາລາວ ທຸກໆປີຈັດນີ້ຖືວ່າຍິ່ງໃຫຍ່ເນາະ. ປີນີ້ກໍເຊັ່ນດຽວກັບປີທີ່ຜ່ານມາ ຈັດມີໂຊນຮອບຄັດເລືອກແບ່ງອອກເປັນສາມໂຊນເນາະ ໂຊນພາກກາງບວກພາກໃຕ້ ໂຊນພາກເໜືອ ແລ້ວກໍໂຊນນະຄອນຫຼວງວຽງຈັນ. ໂຊນນະຄອນຫຼວງວຽງຈັນນີ້ຖືວ່າໄດ້ທີມໂຕແທນເຂົ້າຮອບແລ້ວເນາະ ໂຊນນະຄອນຫຼວງວຽງຈັນ ທີມຊາຍສາມທີມ ແລ້ວກໍທີມຍິງ. ມື້ເຊົ້ານີ້ບານເຕະຍິງ ມື້ເຊົ້ານີ້ແຂ່ງຂັນໜຶ່ງຄູ່ທ່ານຜູ້ຊົມ. ເອົ້າ ບານຟາວ ແຂວງຈຳປາສັກ ພົບກັບແຂວງສະຫວັນນະເຂດ ມື້ເຊົ້ານີ້ 9 ໂມງເຊົ້າ. ແຂວງຈຳປາສັກ ບານເຕະສາວ ບານເຕະຍິງ ນັກຮຽນຍິງຂອງແຂວງຈຳປາສັກເນາະ ໂຊຟອມເກັ່ງເນາະ ເອົາຊະນະແຂວງສະຫວັນນະເຂດ 9 ປະຕູຕໍ່ 0. ໂອ້ໂຫ ຊະນະຖ້ວມທົ້ນເນາະ 9 ຕໍ່ 0. ແຂວງຈຳປາສັກລົງສະໜາມຄົບແລ້ວສອງນັດ ຊະນະໜຶ່ງ ສະເໝີໜຶ່ງ ມີ 4 ຄະແນນ. ແລະ ມື້ອື່ນຕອນເຊົ້າ ແຂວງສະຫວັນນະເຂດຈະພົບກັບແຂວງສາລະວັນເຈົ້າພາບ. ຢ່າລືມຢ່າພາດເນາະ ເວລາ 9 ໂມງເຊົ້າ ແຂວງສະຫວັນນະເຂດພົບກັບແຂວງສາລະວັນເຈົ້າພາບ ບານເຕະຍິງ. ແລະ ຜົນການແຂ່ງຂັນມື້ວານນີ້ເນາະ ບານເຕະຊາຍກຸ່ມ A ແຂວງສາລະວັນເຈົ້າພາບເອົາຊະນະແຂວງເຊກອງ 1 ປະຕູຕໍ່ 0 ແລະ ກຸ່ມ B ແຂວງຈຳປາສັກເອົາຊະນະແຂວງອັດຕະປື 3 ປະຕູຕໍ່ 2. ນັດນີ້ທີມໃດຈະໄດ້ 3 ຄະແນນເນາະ? ໝາຍຄວາມວ່າບານເຕະຊາຍນີ້ແບ່ງອອກເປັນສອງສາຍ ສາຍ A ແລະ ສາຍ B ເນາະ ມີຫົກທີມແບ່ງອອກເປັນສອງສາຍ ເອົາທີໜຶ່ງຂອງແຕ່ລະສາຍເຂົ້າຮອບສຸດທ້າຍແບບອັດຕະໂນມັດເນາະ ເພື່ອເຂົ້າໄປຫຼິ້ນໃນຮອບສຸດທ້າຍ ຮອບແຊ້ມຊົນແຊ້ມ ຢູ່ທີ່ນະຄອນຫຼວງວຽງຈັນ. ຕິດຕາມກັນຕໍ່ໄປ. ຈັງຫວະນີ້ບໍລິຄຳໄຊໄດ້ບານ ເຄາະຂຶ້ນຫຼັງ ພະຍາຍາມສ້າງເກມຂຶ້ນມາ ແຂວງບໍລິຄຳໄຊ ສຸກສາຄອນເປີດມາ ເອົາລະ ສະປີດບານເຂົ້າກາງມາ ສຸກສາຄອນ ກອງຫຼັງຂອງເຊກອງຕ້ອງເຄລຍຈັງຫວະດຽວອອກ ບໍ່ກ້າສ່ຽງ ບໍ່ກ້າປະໝາດເນາະ ກອງຫຼັງຂອງເຊກອງ. ໝາຍເລກ 5 ເນາະ ອະດິສັກ ເຊກອງກັບຕັນ ໝາຍເລກ 5 ກໍຄືໂທນີ້ເນາະ ຂໍອະໄພ ໂທນີ້ ໄຊສົງຄາມ. ສັນຕິພອນ ພັດລາສີ ເປີດຍາວຂຶ້ນມາເລີຍ ແດນກາງ ຍາວມາກັນ ຍາວອອກ ອອກຂ້າງໄປ ກອງກາງຂອງບໍລິຄຳໄຊ. ສາດຍາວເລີຍຈັງຫວະນີ້ ຕ່າງຝ່າຍຕ່າງຫຼິ້ນລູກໂຍນຍາວເປັນປະໂຫຍດເນາະ. ຍັງລະມັດລະວັງກັນເປັນພິເສດຢູ່ທັງສອງທີມ. ດົນໆມາເຈີກັນເນາະ ທັງສອງແຂວງນີ້ ແຂວງບໍລິຄຳໄຊກັບແຂວງເຊກອງ. ບໍ່ວ່າຈະເປັນຊຸດນ້ອຍ ຊຸດໃຫຍ່ ຊຸດນັກຮຽນ ດົນໆໄດ້ມາເຈີກັນເນາະ. ໂອ້ ທີມຈາກໂຊນພາກກາງ ແຂວງບໍລິຄຳໄຊ ພົບກັບທີມຈາກໂຊນພາກໃຕ້ເນາະ ແຂວງເຊກອງ. ຍັງ 0 ປະຕູຕໍ່ 0. ຂຶ້ນເກມມາ ບໍລິຄຳໄຊ ພິກມາສວຍ ຈັງຫວະສອງ ໄປດ່ານໜຶ່ງຜ່ານ ດ່ານສອງບໍ່ຜ່ານເນາະ ແຂວງບໍລິຄຳໄຊ. ເປັນບານຂອງເຊກອງ. ໂຍນຍາວມາຕາມປະຕູ ເອົາລະ ແຂວງບໍລິຄຳໄຊ ໂອ້ຍ ຈັບບານພາດ ໂອ້ໂຫ ໜ້າເສຍດາຍ. ຂຶ້ນເກມມາ ແບັກຂວາຂອງເຊກອງ ເສຍການຄອງບານໃຫ້ກັບໝາຍເລກ 18 ບໍລິຄຳໄຊ ໄປເອງໄດ້ຫຼືບໍ່? ວິທະຍາ ເປີດຕໍ່ ບໍ່ຜ່ານ ສາດຍາວ ເປີດເລິກຂຶ້ນມາເລີຍ. ກອງຫຼັງຍອດນິຍົມ ຈ່າຍບານພາດ ກັບຕັນລັງສີ ເຄລຍບານອອກ. ໂອ້ ສູນໜ້າໝາຍເລກ 9 ນີ້ຄວາມໄວສູງເນາະ ທິດສະຫວັນ ສິງຫະລາດ ສາມາດບີບຄູ່ຕໍ່ສູ້ໄດ້ ບີບກອງຫຼັງຂອງບໍລິຄຳໄຊ ເຄລຍບານ ຄາຍບານອອກຍາກ ຕ້ອງແກ້ໄຂອອກຈັງຫວະດຽວເນາະ. ຖືວ່າກົດດັນກອງຫຼັງໄດ້ເນາະ ທິດສະຫວັນ ສິງຫະລາດ ຢູ່ທີ່ທິດສະຫວັນເຂົ້າມາໃນ ເປີດເຂົ້າມາໃນໜ້າປະຕູ ຈັງຫວະນີ້ ຕັ້ງຂຶ້ນມາ ເຊກອງໄດ້ບານຢູ່ ສະປີດບານໄປ ແມັກຊີ ແມັກຊີພິກໄປໄດ້ສວຍ ແມັກຊີ ສອງດ່ານຜ່ານ ແມັກຊີ ລົ້ມລົງໄປ ລົ້ມງ່າຍເກີນໄປ ແມັກຊີ ໂອ້ໂຫ ໜ້າເສຍດາຍ ແມັກຊີ ໜ້າຈະລຸກຂຶ້ນມາຫຼິ້ນຕໍ່ ໄປລົ້ມງ່າຍເກີນໄປ ກຳມະການເລີຍບໍ່ໄດ້ວ່າຫຍັງ ເກມດຳເນີນຕໍ່ໄປເນາະ. ຍັງ 0 ປະຕູຕໍ່ 0 ແຟນຄລັບ FC ເຂົ້າມາເບິ່ງ ແລະ ກົດໄລກົດແຊ ກະຂອບໃຈເດີ ແລະ ຍັງອຸດສ່າຄອມເມັນເຂົ້າມາເພື່ອເປັນສີສັນ ເພື່ອເປັນກຳລັງໃຈໃຫ້ກັບຄູ່ແຂ່ງຂັນເນາະ ທຸກຄົນເນາະ ຂອບໃຈຫຼາຍໆ. ຈັງຫວະນີ້ເປັນບານຂອງແຂວງເຊກອງ ແບັກຂວາເຊກອງ ໝາຍເລກ 3 ສີແພງ ແກ້ວມະນີວົງ ຂຶ້ນບານໄວ້ ແກ້ໄຂຈັງຫວະດຽວເນາະ ແກ້ໄຂປອດໄພໄວ້ກ່ອນ ກອງຫຼັງຂອງທາງແຂວງບໍລິຄຳໄຊ ເຕະແຈຂອງເຊກອງ. ເຕະແຈຄັ້ງທຳອິດຂອງແຂວງເຊກອງ ແລະ ກໍເປັນລູກເຕະແຈລູກທຳອິດຂອງເກມນີ້ເນາະ. ບີດູ ຕິດຕາມຊົມຢູ່ ນັກກິລາຂອງໂຊນນະຄອນຫຼວງເນາະ ບີດູ. ເຕະແຈຈາກແຈຂວາ ໝາຍເລກ 10 ຈະເປັນຄົນເປີດແຈຈາກແຈຂວາ ພະຈິກ ຈອມລັດດາສີ ມີຜູ້ຫຼິ້ນຂອງບໍລິຄຳໄຊເຈັບຢູ່ ແພດຕ້ອງເອີ້ນທີມແພດເຂົ້າໄປປະຖົມພະຍາບານເນາະ. ອາກາດກໍຮ້ອນພໍສົມຄວນທ່ານຜູ້ຊົມ ແຕ່ວ່າກໍມີລົມເນາະ ມີລົມພັດມາເປັນໄລຍະໆຢູ່. ແຂ່ງຂັນ 13 ໂມງ 30 ນີ້ ໂອ້ ຖືວ່າຮ່າງກາຍຕ້ອງພ້ອມອີ່ຫຼີເນາະ. ສະຕາຟຄູຝຶກຂອງນັກກິລາເນາະ ທີມງານຂອງທາງແຂວງເຊກອງເນາະ ສະຕາຟທີມງານຄູຝຶກ ອາຈານອະນຸເທັດ ແກ້ວວົງສາ ອາຈານແຕງທອງ ພູນສະລິດ. ພະຈິກຈະເປັນຄົນເປີດແຈຈາກແຈຂວາ. ໂອ້ ຫຼິ້ນບານສັ້ນ ຫຼິ້ນສູດ ຕອນນີ້ເອົາລະ ພະຈິກ ພະຈິກໂຍກເຂົ້າມາທາງດ້ານຂວາ ເປີດມາ ເອົ້າ ອຸ້ຍ ກອງຫຼັງສະກັດໄດ້ ບໍລິຄຳໄຊ ຍິງສວນເລີຍ ເຊກອງ ບານອອກຫຼັງ. ເບິ່ງຄືນ ຈັງຫວະ ໂອ້ ຄອດເຂົ້າໄປໄດ້ສວຍງາມເນາະ ແຕ່ວ່າກອງຫຼັງຂອງບໍລິຄຳໄຊເຄລຍບານໄດ້ ຍັດຈັງຫວະນີ້ອັດ ສວນມາກະບານເຈີດຂ້າມຄານອອກໄປ. ສະປີດບານຂຶ້ນມາ ພິກມາ ເອົາຕົວລອດໄດ້ດີເນາະ ກອງຫຼັງແບັກຊ້າຍຂອງເຊກອງ. ເປີດເຂົ້າມາເລີຍ ບອມເຂົ້າມາ ແດນກາງຍັງເປັນບານຂອງເຊກອງຢູ່. ພິກມາທີ່ທາງດ້ານສີແພງ ສີແພງເປີດສູງເກີນໄປ ສີແພງ ບານມາເຂົ້າທາງ ເອົ້າ ໂອ້ໂຫ ຍິງອັດເຕັມຂໍ້ເລີຍເມື່ອກີ້ນີ້ ໂອ້ ຕິດຜູ້ຮັກສາປະຕູ ລອດໂຕໄປ ແຂວງບໍລິຄຳໄຊ ໂອ້ ເກືອບເສຍປະຕູໃຫ້ກັບເຊກອງແລ້ວຕອນນີ້. ໜ້າຈະເປັນໝາຍເລກ 5 ເນາະ ເບິ່ງຄືນ ຈັງຫວະຂອງທາງສີແພງ ດີດເຂົ້າໄປໜ້າປະຕູ ເກມທຳທ່າວ່າຈະບໍ່ມີຫຍັງເນາະ ບານຕົກພື້ນລົງມາ ມາເຂົ້າທາງຂອງທາງ ໂອ້ ໂທນີ້ ສີສົງຄາມ ຍິງໄປຕິດຜູ້ຮັກສາປະຕູ ໂອ້ ຍິງໄປຕິດຈອຍ ວໍລະຈັກ. ສີແພງໄດ້ບານ ອ້າວ ພາບານຍາວໄປຫຼືບໍ່ ສີແພງ ຍາວແລ້ວ ຢູ່ທີ່ທາງດ້ານວັນນະສອນ ພິກໄປໄດ້ບໍ່ ວິທະຍາ ໄປ ສາດຍາວກອງຫຼັງ ຈັງຫວະດຽວເລີຍ. ຈອຍ ວໍລະຈັກ ຜູ້ຮັກສາປະຕູຂອງບໍລິຄຳໄຊ ຈອຍເປີດຍາວຂຶ້ນມາເລີຍ ກອງຫຼັງເຊກອງ ໂທນີ້ ໄຊສົງຄາມ ອ້າວ ໄດ້ຟາວ ໂທນີ້ ທາງດ້ານເພັດທະສອນ ບຸລົມ ໄປຟາວເນາະ ເພັດທະສອນໄປຟາວໂທນີ້ ໂອ້ ເຂົ້າທາງດ້ານຫຼັງ ຊັດເຈນເນາະ ຟາວເລີຍ ກຳມະການເປົ່າເປັນບານໃໝ່ ບານຟາວໃຫ້ກັບທາງແຂວງເຊກອງ. ເນັ້ນໂຈມຕີທາງດ້ານປີກຂວາເນາະ ແຂວງເຊກອງ ອາໄສສະປີດຄວາມໄວຂອງແມັກຊີ ບຸດດາຜົນ. ແຂວງບໍລິຄຳໄຊໄດ້ບານຢູ່. ໂຄປ້າ ໂຄຄາໂຄລາ ລາວ 2026 ປີນີ້ຖືວ່າເປັນຄັ້ງທີ 8 ແລ້ວເນາະ ຈັດແຂ່ງຂັນ ໃຫ້ການອຸປະຖຳ ແລະ ສະໜັບສະໜູນຫຼັກໂດຍບໍລິສັດໂຄຄາໂຄລາ ບໍດລິງ ບໍລິສັດໂຄຄາໂຄລາ ລາວ ບອດລິງ ຈຳກັດ ຮ່ວມກັບກະຊວງສຶກສາທິການ ແລະ ກິລາ ຈັດການແຂ່ງຂັນ. ເບິ່ງເຫັນຄວາມສຳຄັນຂອງການພັດທະນາກິລາບານເຕະລຸ້ນເຍົາວະຊົນ ເພື່ອຕໍ່ຍອດກ້າວໄປສູ່ການໄດ້ຮັບໃຊ້ຊາດໃນອະນາຄົດຕໍ່ໄປ. ປູທາງສ້າງຝັນໃຫ້ເຂົາເຈົ້າ, ສ້າງແຮງບັນດານໃຈໃຫ້ນ້ອງໆເນາະ ເພື່ອໄລ່ລ່າຕາມຫາຝັນທີ່ຕົນເອງທີ່ວ່າມັກເນາະ, ກິລາທີ່ວ່າເປັນກິລາທີ່ວ່ານິຍົມຊົມຊອບຂອງຫຼາຍໆຄົນທົ່ວໂລກເນາະ, ກິລາບານເຕະ. ໄດ້ບານຢູ່ເຊກອງ ບໍ່ມີຈັງຫວະ ສາດຍາວເລີຍ ບໍລິຄຳໄຊ ອາໄສລູກໂຍນຍາວເນາະ, ຕັ້ງຮັບເນາະ ອົດທົນເນາະ, ແຂວງບໍລິຄຳໄຊຕັ້ງຮັບ ລໍຖ້າຈັງຫວະສວນກັບໂຕ້ກັບ. ຂອບໃຈທ່ານຜູ້ຊົມເນາະ, ຄອມເມັນໃດທີ່ບໍ່ໄດ້ຕອບຄອມເມັນກໍຕ້ອງຂໍອະໄພຫຼາຍໆທ່ານຜູ້ຊົມ. ໂຄດຈຸງ ໂຄດຈຸງ ໂຄດໜ້າອ່ອນ ໂຄດເອລາຍເຊັນເນາະ, ໂຄດຈຸງ ພູມປັນຍາ ໄຊຊະນະ ວົງເພັດ ກຳລັງຕິດຕາມຊົມຢູ່. ໂຄດຈຸງ ໂຄດນ້ຳທາຢູໄນເຕັດ ວັນສຸກນີ້ເພິ່ນຈັດແຂ່ງຂັນນີ້ ວັນສຸກນີ້ ບານເຕະຊິງຂັນເລຂາຊາວໜຸ່ມກະຊວງ ປກສ ໂຄດຈຸງເນາະ ເປັນຝ່າຍຈັດການແຂ່ງຂັນ. ແຮັບປີ້ ສີສົມພອນ ກຳລັງຕິດຕາມຊົມຢູ່ພຸ້ນແຫຼະ, ເບິ່ງຢູ່ທີ່ແຂວງສະຫວັນນະເຂດເນາະ ແຮັບປີ້ເນາະ, ທ່ານແຮັບປີ້ ສີສົມພອນ ຕິດຕາມຊົມໄລຟ໌ສົດຢູ່. ເພິ່ນຢູ່ສະຫວັນນະເຂດເນາະ, ຟັນເຟສເນາະ, ເທດສະການອາຫານ ແລະ ດົນຕີ ຟັນເຟສ ຢູ່ສະຫວັນນະເຂດ. ມື້ນີ້ເປັນມື້ສຸດທ້າຍເນາະ, ຟັນເຟສມື້ສຸດທ້າຍແລ້ວທ່ານຜູ້ຊົມ, ໄປຫຼາຍໆເດີ, ພາກັນໄປຊິມອາຫານ ໄປດື່ມ ດື່ມເບຍ ດື່ມອາຫານການກິນຫຼາກຫຼາຍເນາະ ດົນຕີ ເທດສະການດົນຕີ ແລະ ອາຫານເນາະ ຟັນເຟສ ເປັນມື້ສຸດທ້າຍແລ້ວເນາະ ຄ່ຳຄືນສຸດທ້າຍແລ້ວຢູ່ທີ່ແຂວງສະຫວັນນະເຂດ. ບານຢູ່ທີ່ເຊກອງ ເປີດຍາວເລີຍ ຍາວມາກໍຍາວໄປ ບານອອກຂ້າງໄປ. ແຕ່ວ່າກຽມຄວາມພ້ອມມາໄດ້ດີສົມຄວນເນາະ ແຂວງບໍລິຄຳໄຊເນາະ ເຄີຍເປັນເຈົ້າພາບກິລານັກຮຽນມັດທະຍົມສຶກສາທົ່ວປະເທດເນາະ ແຂວງບໍລິຄຳໄຊ ເປັນເຈົ້າພາບຕໍ່ຈາກແຂວງສາລະວັນນີ້ແຫຼະເນາະ ບໍລິຄຳໄຊແລ້ວ ແລ້ວກໍມາຕໍ່ມາທີ່ແຂວງສາລະວັນ ແລ້ວກໍຈະໄປຕໍ່ອີກແຂວງເຊກອງ. ຂຶ້ນເກມມາ ພະຍາຍາມຄອນໂທຣນບານ ດຶງ ມີດຶງ ກຳມະການເຫັນເນາະ ເປັນບານຟາວໃຫ້ກັບເຊກອງ. ກຳມະການຕັດສິນ ທ່ານ ບຸນພັນ ສີສຸວັນ ກຳມະການຕັດສິນກາງສະໜາມ. ສັງເກດເບິ່ງເຫັນຊັດເຈນເນາະ ຜູ້ຫຼິ້ນຂອງບໍລິຄຳໄຊໄປດຶງຜູ້ຫຼິ້ນຂອງເຊກອງ. ສຳລັບຄູ່ຕໍ່ໄປ ທ່ານຜູ້ຊົມ ຄູ່ຕໍ່ໄປ ແຂວງສະຫວັນນະເຂດຈະພົບກັບແຂວງອັດຕະປື ຄູ່ຕໍ່ໄປ ຢ່າລືມຢ່າພາດເນາະ ເວລາ 16 ໂມງ 00 ແຂວງສະຫວັນນະເຂດພົບກັບແຂວງອັດຕະປື ຢ່າພາດເດັດຂາດ. ເປີດຍາວເລີຍເຊກອງ ບອມຍາວເຂົ້າມາໜ້າປະຕູ ແກ້ໄຂມາໄດ້ກອງຫຼັງຂອງບໍລິຄຳໄຊ ວິທະຍາ ໄຫຼຕໍ່ໃຫ້ໝູ່ ແລ້ວກໍເປີດເຂົ້າມາ ຈັງຫວະເປີດອອກຂ້າງໄປເລີຍ ສີແພງ ແກ້ວມະນີວົງ ເບິ້ນຈັງຫວະດຽວ ປ່ຽນແກນ ໂອ້ໂຫ ຈັງຫວະປ່ຽນ ມັນຕ້ອງຊັດເຈນເນາະ ມັນຕ້ອງແນ່ນອນ ຈັງຫວະທີ່ວ່າຈະສວນກັບໂຕ້ກັບ ຕ້ອງເດັດຂາດ ແນ່ນອນ ຊັດເຈນ. ຂຶ້ນເກມບຸກຂຶ້ນທາງດ້ານຝັ່ງຊ້າຍເນາະ ແຂວງເຊກອງພິກມາສວຍ ໄປເອງ ເອົາລະ ປະສານງານເຂົ້າຂວາແລ້ວເປີດຕໍ່ບໍ່ຜ່ານ ບານຢູ່ທີ່ເຊກອງ ຢາກຊ້າໜ້ອຍໜຶ່ງ ແຕ່ວ່າຍັງໄດ້ຢູ່ ເອີ້ນເອົາຟາວໄດ້ນະ ໝາຍເລກ 5 ເຊກອງ ໂທນີ້ ໄຊສົງຄາມ ໄປບໍ່ໄດ້ ແຕ່ວ່າເອີ້ນເອົາຟາວໄດ້ເນາະ ສະຫຼາດເນາະ ໂທນີ້ເນາະ ໂອ້ໂຫ ຕົວເອງວ່າຈະເສຍປຽບ ກໍລົ້ມເອົາຟາວດີກວ່າ. ຟຣີຄິກຂອງເຊກອງ ສີແພງ ແກ້ວມະນີວົງ ຈະເປັນຄົນເປີດ. ຈັບຕາເບິ່ງຟຣີຄິກຂອງແຂວງເຊກອງ ເປີດເຂົ້າໄປໜ້າປະຕູ ສະກັດອອກມາໄດ້ບໍລິຄຳໄຊ ຢູ່ທີ່ທາງດ້ານເຄນຕາ ເຄນຕາຈ່າຍບານພາດ ຂຶ້ນບານມາ ພຸດທະສັກ ເປີດອອກທາງແຈຊ້າຍ ຜ່ານບໍ່ ລັງສີ ລັງສີຈະທ້ວງເອົາບານອອກ ໄດ້ຜົນເນາະ ຄຳທ້ວງເປັນຜົນ. ລັງສີກັບຕັນທີມຂອງທາງບໍລິຄຳໄຊ ໝາຍເລກ 4 ລັງສີ ຄຳພູວົງ. ບານແດນກາງ ກອງກາງໝາຍເລກ 8 ສຸກສາຄອນ ຊ້າໄປສຸກສາຄອນ ອ້າວ ໄດ້ຟາວ ສຸກສາຄອນໄປເຂົ້າທາງດ້ານຫຼັງເນາະ ເປັນບານໃໝ່ບານຟາວໃຫ້ກັບທາງແຂວງເຊກອງ. ເບິ່ງຄືນ ຈັງຫວະ ໂອ້ ທັງດຶງ ທັງເຂົ້າທາງດ້ານຫຼັງເນາະ ທາງດ້ານຟາວ ສຸກສາຄອນ ໃບຫຼວງລາດ. ຟຣີຄິກຂອງເຊກອງ ຈັບຕາເບິ່ງທ່ານຜູ້ຊົມ. ປັ່ນໂຄ້ງເຂົ້າມາ ໂອ້ຍ ຕຳຄານ ໂຕຊ້ຳມີຫຼືບໍ່? ເຊກອງ ເອົ້າ ໜ້າປະຕູ ຊົນລະວົນກັນ ຍາດບານກັນຢູ່ ເຊກອງ ບໍລິຄຳໄຊ ໃຜໄດ້ ຍາດບານ ຊົນລະວົນຢູ່ໜ້າປະຕູ ເຄລຍໄດ້ ໂອ້ ເຄລຍອອກມາໄດ້ເນາະ ກອງຫຼັງຂອງບໍລິຄຳໄຊ. ໂອ້ ເປັນໂອກາດທີ່ວ່າໃກ້ຄຽງສຸດໆເລີຍລະ ຂອງທາງແຂວງເຊກອງເມື່ອກີ້ນີ້. ເບິ່ງຄືນ ຈັງຫວະຟຣີຄິກຂອງທາງດ້ານສີປະເສີດ ໂອ້ ປັ່ນ ໂອ້ ປາຍມືປັດ ແຕ່ວ່າປັດໄປຕຳຄານຟົ້ງອອກມາ ແລະຍິງຊ້ຳກະຍິງບໍ່ຄ່ອຍດີເນາະ ສີແພງ ແກ້ວມະນີວົງ. ຍອດນິຍົມ ຜາວິສຸກ ເປີດມາ ເຄລຍຈັງຫວະດຽວ ເຄລຍບານອອກໄດ້ໄປທາງແຈຊ້າຍ ບານຢູ່ທີ່ທາງດ້ານສີປະເສີດ ຍາວເລີຍ. ໂອ້ ຍິງຟຣີຄິກໄດ້ດີເນາະ ສີປະເສີດ ໝາຍເລກ 16 ຂຶ້ນບານທາງແຈຊ້າຍ ສະປີດເອົາບານ ໄດ້ຂອງບານຢູ່ ເຊກອງ. ດຶງໄປຄົນດຽວເລີຍ ເຊກອງເປີດຕິດ ບໍ່ຜ່ານທາງດ້ານລັງສີ ບານອອກຫຼັງ ໄດ້ເປັນລູກເຕະແຈຂອງແຂວງເຊກອງ ເຕະແຈຄັ້ງທີສອງ. ໂອກາດຍິງສາມຄັ້ງເນາະ ຍິງເຂົ້າກອບປະຕູສອງຄັ້ງ ແລະ ຍິງອອກນອກກອບປະຕູໜຶ່ງຄັ້ງເນາະ ເຕະແຈສອງຄັ້ງ. ໂອກາດຫຼາຍກວ່າບໍລິຄຳໄຊເນາະ ເຊກອງເປີດມາ ພິກໄປສວຍ ຈັງຫວະນີ້ເອົາລະ ເພັດທະສອນຂຶ້ນເກມ ສະປີດບານໄປທາງແຈຂວາ ເປີດມາ ຍາວມາ ເປີດເລິກໄປເນາະ ໄປເຖິງສັນຕິພອນ ພັດລາສີ ສັນຕິພອນ ພັດລາສີ ອອກບານໄວເລີຍ ໃຫ້ມາທີ່ທາງດ້ານສີປະເສີດ ເປີດອອກທາງຊ້າຍ ລຳລຽງບານຂຶ້ນມາ ເນັ້ນໂຈມຕີທາງດ້ານປີກຊ້າຍເນາະ ເຊກອງ ເປີດເຂົ້າມາໃນ ບໍລິຄຳໄຊດັກໄດ້ ແກ້ໄຂຂຶ້ນມາ ເຄລຍບານບໍ່ຂາດ ຍັງໂອກາດເປັນຂອງທາງເຊກອງ ສາດຍາວເລີຍ ຢູ່ທີ່ທາງສີແພງ ສີແພງຕໍ່ໃຫ້ກັບໝາຍເລກ 8 ແມັກຊີ ໂອ້ໂຫ ແຮງບຽດແຮງປະທະດີເນາະ ແມັກຊີເນາະ ບານຢູ່ທີ່ສີແພງ ແກ້ວມະນີວົງ ແມັກຊີ ເຄລຍບານຈັງຫວະດຽວອອກເນາະ ກອງຫຼັງ ໝາຍເລກ 16 ກອງຫຼັງ ໄມ ວິໄລວັນ ຂອງບໍລິຄຳໄຊ. 30 ນາທີຜ່ານໄປ ທ່ານຜູ້ຊົມ ສະກໍຍັງ 0 ປະຕູຕໍ່ 0 ແຂວງບໍລິຄຳໄຊຍັງຢັນສະເໝີກັບແຂວງເຊກອງເນາະ 0 ປະຕູຕໍ່ 0. ຈະພິກໄປ ໄປໄດ້ບໍ່? ຂອງບານຢູ່ບໍລິຄຳໄຊ ສະປີດບານໄປ ຫັດສະດີ ບານອອກ ກຳມະການໃຫ້ເປັນບານທັງທີມໃດ ເລືອກຊີ້ເປັນບານຂອງ ອ້າວ ກຳມະການ ໂອເຄ ບໍ່ເປັນຫຍັງເນາະ ຕັດສິນຖືວ່າເອົາຊົວໆໄວ້ ຊີ້ທິດຜິດບໍ່ເປັນຫຍັງ ກັບຄືນມາຊີ້ທິດໃໝ່ກໍໄດ້ ຂໍແຕ່ມັນຖືກຕ້ອງຊັດເຈນເນາະ. ສາດຍາວເລີຍ ໝາຍເລກ 12 ຂອງບໍລິຄຳໄຊ ຫັດສະດີ ທຳມະວົງ ສະປີດເອົາບານ 19 ຂອງບໍລິຄຳໄຊ ກໍຄືທາງຈອມສົດເນາະ ຍັງບໍ່ຄ່ອຍມີບົດບາດໃນແດນໜ້າເທົ່າທີ່ຄວນເນາະ ຈອມສົດ. ເປີດຍາວເລີຍ ສີປະເສີດ ເປີດຍາວ ລັງສີ ສະກັດອອກລະຂ້າງໄປ ລັງສີ ໝາຍເລກ 4 ກັບຕັນທີມ. ດອກເຕີ ໄຊຊະນະ ອິນທະວົງ ໂຮງໝໍ 5 ເມສາ ດອກເຕີເພິ່ນເບິ່ງຢູ່ເນາະ ດອກເຕີ ໄຊຊະນະ ອິນທະວົງ ຜູ້ຊ່ວຍໂຄດຈຸງນີ້ ດອກເຕີ ໄຊຊະນະ. ໄດ້ບານຢູ່ແຂວງບໍລິຄຳໄຊ ອ້າວ ບານ ຟາວ ເປັນບານຟາວໃຫ້ກັບທາງບໍລິຄຳໄຊ. ແຟນຄລັບ FC ຂອງບໍລິຄຳໄຊສູ້ໆເນາະ ເບບີ້ ທິດນະ ແລະອີກຫຼາຍໆຄົນເນາະ ກອງເຊຍຂອງແຟນຄລັບຂອງບໍລິຄຳໄຊ ກອງເຊຍຂອງເຊກອງເນາະ ຄອມເມັນເຂົ້າມາເດີ. ດ້າເນາະ ນັກຮັບເຊກອງ ອູໄດ ໂອໄດ ບໍລິຄຳໄຊ ຂອບໃຈ ຂອບໃຈທຸກທ່ານເນາະ. ວ່າງໆ ພວກເຮົາຈະຕອບຄອມເມັນເດີ. ຕອນນີ້ໂຟກັສໄປຢູ່ທີ່ການແຂ່ງຂັນກ່ອນເນາະ. ເກມກຳລັງດຸເດືອດ ເກມກຳລັງມັນທ່ານຜູ້ຊົມ. ຍັງ 0 ປະຕູຕໍ່ 0 ບໍລິຄຳໄຊພົບກັບເຊກອງ. ເອົາລະ ເປີດຍາວມາ ເຊກອງ ພັກບານລົງ ພິງບັງບານຢູ່ ພິກມາ ຈັງຫວະດຽວ ເຊກອງ ໂອ້ໂຫ ກອງຫຼັງໂຕສຸດທ້າຍຂອງແຂວງບໍລິຄຳໄຊ. ໂອ້ໂຫ ຕ້ອງຂອບໃຈໝາຍເລກ 6 ເນາະ ບໍລິຄຳໄຊມາທັນເວລາ. ໝາຍເລກ 6 ຍອດນິຍົມ ພາວິສຸກ. ພິກໄປພິກດີເນາະ ໄປດີແລ້ວແມັກຊີ ແຕ່ວ່າຈັງຫວະສຸດທ້າຍບໍ່ຜ່ານ ຍອດນິຍົມສະກັດອອກ ຍອມເສຍລູກເຕະແຈລູກທີສາມໃຫ້ກັບທາງເຊກອງ. ຍິງຈັງຫວະນີ້ ເອົ້າ ໂອ້ຍ ອອກກາງປະຕູໄປໜ້ອຍດຽວ. ໂອ້ໂຫ ໂອກາດຫຼາຍຄັ້ງແລ້ວເນາະ ສຳລັບທາງແຂວງເຊກອງ. ຕ້ອງໄດ້ອົດທົນເນາະ ແຂວງບໍລິຄຳໄຊ ເຈີງານໜັກ ເຈີກັບເຊກອງນີ້ບໍ່ທຳມະດາ ເປັນວຽກໜັກ ຕ້ອງໄດ້ອົດທົນ ຕ້ອງໄດ້ຕັ້ງຮັບ ລໍຖ້າໂຕ້ສວນກັບ. ພະຍາຍາມຕໍ່ເກມຂຶ້ນມາ ບານອອກຫຼືບໍ່? ໂອ້ໂຫ ບານອອກແລ້ວ. ພິມມະສອນ ບໍລິຄຳໄຊ ສຸດໃຈເດີ. ຂອບໃຈແຟນຄລັບເນາະ ເຊຍທີມໃດບອກແດ່. ແລະຄູ່ຕໍ່ໄປຢ່າລືມເນາະ ແຟນຄລັບ FC ຂອງສະຫວັນນະເຂດ ສະຫວັນ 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 ຄູ່ຕໍ່ໄປແມ່ນສະຫວັນນະເຂດເນາະ ສະຫວັນນະເຂດຈະພົບກັບອັດຕະປືເນາະ ແຂວງສະຫວັນນະເຂດພົບກັບແຂວງອັດຕະປືເດີ ຄູ່ຕໍ່ໄປ. ບານຢູ່ທີ່ແດນກາງ ຍາດບານກັນຢູ່. ກອງກາງສຸກສາຄອນ ບໍລິຄຳໄຊ ໄດ້ບານຍາວມາ ເປີດຍາວ ໂອ້ໂຫ ຍາວໄປ ເລິກໄປ ບານອອກຫຼັງໄປເລີຍ. ສະໜາມກິລານາໂຄກ ແຂວງສາລະວັນ ໂອ້ໂຫ ງົວຄວາຍກໍຢູ່ຂ້າງໆສະໜາມເນາະ ບັນຍາກາດທຳມະຊາດ ທຳມະຊາດ. ອາກາດກໍຮ້ອນ ຮ້ອນພໍສົມຄວນເນາະ ແຕ່ວ່າບໍ່ເປັນຫຍັງ ບໍ່ເປັນອຸປະສັກໃຫ້ກັບການແຂ່ງຂັນເນາະ ບໍ່ເປັນອຸປະສັກໃຫ້ນັກກິລາ. ກອງເຊຍເອົາໃຈຊ່ວຍນັກກິລາເດີ ກອງເຊຍເດີ ຢູ່ທາງບ້ານເນາະ ເບິ່ງຢູ່ທາງບ້ານເຢັນສະບາຍໆ ເອົາໃຈກອງເຊຍແດ່ ເອົາໃຈນ້ອງໆນັກຮຽນເນາະ. ບານເຕະຊາຍ ແຂວງບໍລິຄຳໄຊພົບກັບແຂວງເຊກອງ. ສະກໍຍັງ 0 ປະຕູຕໍ່ 0 ທ່ານຜູ້ຊົມ. 5 ນາທີຜ່ານໄປແລ້ວ 5 ນາທີສຸດທ້າຍເນາະ ຂໍອະໄພເນາະ ເປັນ 5 ນາທີສຸດທ້າຍຂອງເຄິ່ງເວລາທີໜຶ່ງເນາະ. 35 ນາທີຜ່ານໄປ ເຫຼືອເວລາອີກ 5 ນາທີ ສະກໍຍັງ 0-0. ດາດ້າ ແມນຢູເດີ ແມນເຊສເຕີຢູໄນເຕັດ ເຊຍແມນຢູ ເຊຍຄືແຮັບປີ້ເນາະ ແຮັບປີ້ກັບແມນຢູກັນເດີ ແຮັບປີ້ ອາເຊນອລບໍ່ ແຮັບປີ້. ມື້ອື່ນເພິ່ນເດີນທາງມາແຂວງສາລະວັນເນາະ ທ່ານແຮັບປີ້ ສີສຸມພອນ ຕອນນີ້ເພິ່ນຍັງຕິດພາລະກິດຢູ່ແຂວງສະຫວັນນະເຂດ. ທ່ານແຮັບປີ້ ສີສຸມພອນ ດາລາທີ່ວ່າມີຊື່ສຽງໃນ ສປປ ລາວເນາະ ເພິ່ນໄປຈັດງານອໍກາໄນເຊີ ເປັນອໍກາໄນເຊີໃຫ້ງານຟັນເຟສເນາະ ເທດສະການອາຫານ ແລະ ດົນຕີ ຢູ່ທີ່ແຂວງສະຫວັນນະເຂດ. ມື້ນີ້ຄ່ຳຄືນສຸດທ້າຍແລ້ວເນາະ ຫຼັງຈາກຈົບງານຢູ່ຟັນເຟສແລ້ວ ເພິ່ນຈະເດີນທາງມາແຂວງສາລະວັນເນາະ ທ່ານແຮັບປີ້ ສີສຸມພອນ. ໃຜຢາກໄດ້ລາຍເຊັນເພິ່ນມາເດີ ມື້ອື່ນເຊົ້າເດີ ແຮັບປີ້ ແຮັບປີ້ ສີສຸມພອນ ດາລານັກສະແດງທີ່ວ່າມີຊື່ສຽງຂອງລາວເຮົາ ແລະ ທັງເປັນອະດີດນັກເຕະຂອງສະໂມສອນອີສເຕີນສະຕາ ລະ ແອສຕຣານີ້ກໍເຄີຍຢູ່ເນາະ ເຄີຍຊ້ອມຢູ່ເນາະ ອີສເຕີນສະຕາເນາະ ແຮັບປີ້. ມື້ອື່ນເຈີກັນເນາະ ແຮັບປີ້ເນາະ ມາແນ່ນອນ ຢູ່ສະໜາມກິລາກາງແຂວງສາລະວັນ ເຫັນແນ່ນອນເນາະ ກຽມລາຍເຊັນໄວ້ເນາະ ບັນດານ້ອງໆ ແຮັບປີ້ ສີສຸມພອນ ມາແນ່ນອນ. ແຂວງບໍລິຄຳໄຊຈະມີການປ່ຽນໂຕນັກກິລາ ຈະຖອດໝາຍເລກ 19 ອອກ, ຈອມສົດ ໄຊສຸວັນ ອອກ ແລະ ສົ່ງໝາຍເລກ 9 ເຂົ້າໄປແທນ ພົງສະຫວັນ ວົງໂພສີ ເຂົ້າ. ເບິ່ງແລ້ວໃນເກືອບໆຈະຈົບການແຂ່ງຂັນທີ່ເຄິ່ງເວລາທີໜຶ່ງເນາະ, ທາງດ້ານໝາຍເລກ 19 ຈອມສົດນີ້ບໍ່ຄ່ອຍມີບົດບາດປານໃດ. ສະນັ້ນຖືວ່າຄູ່ຝຶກເລືອກທີ່ຈະຖອດອອກເນາະ ເພື່ອເອົາຜູ້ຫຼິ້ນຄົນໃໝ່ເນາະ ເຂົ້າໄປປ່ຽນແທນເນາະ. ປັບເກມແກ້ເກມເນາະ ຄູ່ຝຶກຂອງແຂວງບໍລິຄຳໄຊ. ຟຣີຄິກຂອງແຂວງເຊກອງ. ຈອມທັບເຊກອງເນາະ ສີປະເສີດ ບຸນທະວີວົງ ເປີດຍາວເລີຍ ໝາຍເລກ 16 ຍາວຂຶ້ນມາ ສະກັດໄດ້ ແຂວງບໍລິຄຳໄຊ ບານຄືນຫຼັງໄປທີ່ຈອຍ ວໍລະຈັກ. ທັງສອງຄົນເນາະ ຜູ້ຮັກສາປະຕູທັງສອງທີມຍັງບໍ່ມີໃຜພາດເທື່ອ. ແດນກາງດັກຈັງຫວະໄດ້. ເອົາລະ ຂຶ້ນມາເຊກອງ ພິກໄປ ເຄາະຄືນຫຼັງ ແລ້ວກໍຕັກຍາວຂຶ້ນມາເລີຍ. ໜ້າປະຕູຕົວນີ້ ເອົ້າ ທຸບອອກໄປ. ປະຕູຂອງບໍລິຄຳໄຊແກ້ໄຂມາກ່ອນ. ເອົາລະ ປອດໄພໄວ້ກ່ອນ ແຂວງບໍລິຄຳໄຊ ຍາວໄປ. ເອົ້າ ບານມາເຂົ້າທາງຂອງໝາຍເລກ 18 ຕອນນີ້ ຈັງຫວະນີ້ ລຸຍເຂົ້າໄໝ ໂອ້ໂຫ ໂອ້ ເກືອບໄດ້ເນາະ ວິທະຍາ ປະເສີດ ເກືອບບັກກ້ຽງຫຼົ່ນເນາະ. ໂອ້ໂຫ ທາງດ້ານວິທະຍາ ໂອ້ ບານເດ້ງແລ້ວກໍຟົ້ງມາເຂົ້າທາງຂອງວິທະຍາ ໝາຍເລກ 18 ເກືອບລູກບັກກ້ຽງຫຼົ່ນເນາະ ວິທະຍາ ໝາຍເລກ 18. ທ້າຍໆເກມຖືວ່າມີໂອກາດຂຶ້ນມາເນາະ ສຳລັບທາງແຂວງບໍລິຄຳໄຊ. ນັກເຕະດິນແດນກຸຫຼາບ ເມືອງປາກຊັນ ກຸຫຼາບໄຟບໍລິຄຳໄຊ. ຈັງຫວະນີ້ ເອົາລະ ໂອ້ຍ ໄປດຶງເນາະ ຈັງຫວະນີ້ ເສຍຟາວໃຫ້ກັບທາງແຂວງເຊກອງ. ແຂວງເຊກອງເນີຍ ໜຸ່ມພະລັງໂສມ ໂສມດັກຈຶ້ງ ແຂວງເຊກອງ. ສ່ວນທາງບໍລິຄຳໄຊນີ້ຖືວ່ານັກເຕະຈາກດິນແດນກຸຫຼາບ ດອກກຸຫຼາບ ດອກກຸຫຼາບເຈີກັບໂສມດັກຈຶ້ງ. ຟຣີຄິກຂອງແຂວງເຊກອງ. ນາທີສຸດທ້າຍກ່ອນການຕໍ່ເວລາເຄິ່ງເວລາທີໜຶ່ງເນາະ ເປີດຍາວເລີຍເຊກອງ. ເອົ້າ ສະກັດອອກມາ ເຄລຍບານບໍ່ຂາດ ໂອກາດມາເຂົ້າທາງຂອງໝາຍເລກ 3 ສີແພງ ສີແພງເປີດອອກຫຼັງໄປເລີຍ. ກຳມະການບໍ່ທົດຫຼາຍເນາະ ທົດພຽງ 1 ນາທີເນາະ ຖືວ່າບໍ່ມີການຟາວ ບໍ່ມີການເຈັບຫຼາຍເກີນໄປເນາະ. ກຳມະການທົດພຽງແຕ່ 1 ນາທີ ຖືວ່າສົງໄສຕ້ອງໄປວ່າກັນໃໝ່ຢູ່ເຄິ່ງເວລາທີສອງແລ້ວເນາະ. ຕອນນີ້ສະກໍ 0 ປະຕູຕໍ່ 0. ຕ້ອງປັບເກມແກ້ເກມໃໝ່ເນາະ ຄູ່ຝຶກທັງສອງທີມ ໂດຍສະເພາະແມ່ນອາຈານອະນຸເທດເນາະ ຂອງທາງບໍລິຄຳໄຊ ແລະ ອາຈານຄຳມວນ ແສງອະລຸນ ຄູ່ຝຶກຂອງເຊກອງ ຕ້ອງໄດ້ປັບເກມແກ້ເກມ ເບິ່ງວ່າຮູບເກມຕັ້ງສອງຈະເປັນຈັ່ງໃດເນາະ. ໜ້າຈະໄປວ່າກັນໃໝ່ໃນເຄິ່ງເວລາທີສອງແຫຼະ. ກ້ອງຈັບມາທີ່ສະຕາຟທີມງານຂອງຄູ່ຝຶກສຳຮອງຂອງທາງແຂວງບໍລິຄຳໄຊ ນັກກິລາສຳຮອງ ໜ້າຈະຍັງເດັກນ້ອຍຢູ່ເນາະ ນັກເຕະເນາະ ນັກກິລາລະດັບນັກກິລາມັດທະຍົມເນາະ ມັດທະຍົມສຶກສາທົ່ວປະເທດ ຍັງຢູ່ໃນໄວລຸ້ນຢູ່ ໄວໜຸ່ມຢູ່. ປູທາງສ້າງຝັນ ແລະ ພັດທະນາໄປພ້ອມໆກັນທ່ານຜູ້ຊົມ ສ້າງແຮງບັນດານໃຈໃຫ້ເຂົາເຈົ້າ. ສະປີດບານຂຶ້ນມາ ທັນຫຼືບໍ່? ໂອ້ຍ ບໍ່ທັນ ເປີດບານຍາວໄປ. ຂອບໃຈທ່ານຜູ້ຊົມເນາະ ຢ່າຟ້າວໜີຈາກກັນເນາະ. ຈົບເຄິ່ງເວລາທີໜຶ່ງເນາະ ຍັງ 0 ປະຕູຕໍ່ 0. ກອງເຊຍຢູ່ທາງບ້ານຢ່າຟ້າວໄປໃສເດີທ່ານຜູ້ຊົມເດີ ຢູ່ນຳກັນກ່ອນເນາະ ຢູ່ຮ່ວມກັນກ່ອນ ຢ່າຟ້າວໜີຈາກກັນເດ້ເນາະ. ພັກ 10 ນາທີ ແລ້ວຈຶ່ງມາຕິດຕາມຊົມການແຂ່ງຂັນໃນເຄິ່ງເວລາທີສອງຕໍ່ໄປທ່ານຜູ້ຊົມ. ພັກບຶດດຽວ. Taste the feeling. Taste the feeling. Taste the feeling. ເຈົ້າໄດ້ຍິນສຽງນັ້ນບໍ່? ມັນບໍ່ແມ່ນສຽງລົມ, ແຕ່ມັນຄືສຽງຫົວໃຈຂອງເຍົາວະຊົນນັບພັນຄົນທີ່ກຳລັງເຕັ້ນເປັນຈັງຫວະດຽວກັນ. ແສງແດດທີ່ແຜດເຜົາ, ຢາດເຫື່ອທີ່ຢົດລົງພື້ນຫຍ້າ, ແລະ ຄວາມອິດເມື່ອຍທີ່ບໍ່ມີໃຜເຫັນ. ທັງໝົດນັ້ນຄືບົດທົດສອບອັນລ້ຳຄ່າ ກ່ອນການກຳເນີດຂອງເພັດເມັດງາມແຫ່ງວົງການບານເຕະລາວ. ຍ້ອນຫຼັງໄປໃນປີ 2016 ພວກເຮົາໄດ້ຫວ່ານແກ່ນພັນແຫ່ງຄວາມຝັນໄວ້. ມື້ນີ້ ເພັດເມັດນັ້ນໄດ້ເຕີບໃຫຍ່ ແລະ ກາຍເປັນແປວໄຟທີ່ບໍ່ມີວັນມອດ. ໂຄປາ ໂຄຄາໂຄລາ ບໍ່ແມ່ນພຽງການແຂ່ງຂັນບານເຕະ, ແຕ່ມັນຄືສະໝໍລະພູມທີ່ຫຼໍ່ຫຼອມໃຫ້ເດັກນ້ອຍທຳມະດາກາຍເປັນນັກເຕະທີ່ສາມາດເດີນຕາມຄວາມຝັນຂອງຕົວເອງໄດ້. ຈາກພາກເໜືອແຂວງຫຼວງພະບາງ ສູ່ທົ່ງພຽງພາກໃຕ້ແຂວງສາລະວັນ, ຈົນເຖິງໃຈກາງປະເທດທີ່ນະຄອນຫຼວງວຽງຈັນ. 146 ທີມກັບພັນກວ່າຄວາມຝັນ. ມີພຽງທີມທີ່ເກັ່ງທີ່ສຸດເທົ່ານັ້ນທີ່ຈະໄດ້ຢືນຢູ່ຈຸດສູງສຸດ, ເພາະພວກເຂົາບໍ່ໄດ້ມາຫຼິ້ນໆ, ແຕ່ພວກເຂົາມາເພື່ອສ້າງຄວາມຝັນ. ຄວາມຢ້ານໄວ້ຂ້າງຫຼັງ, ເອົາຄວາມມຸ່ງໝັ້ນມາເປັນແຮງຜັກດັນ, ເພາະຂັນລາງວັນອັນຊົງກຽດນີ້ມີໄວ້ສຳລັບຄົນທີ່ບໍ່ເຄີຍຍອມແພ້. ມາພິສູດໃຫ້ນ້ອງໆເຫັນວ່າ ນັກເຕະເຍົາວະຊົນກໍສາມາດກ້າວໄປສູ່ເວທີລະດັບຊາດໄດ້ຢ່າງສະຫງ່າງາມ. ໃນການຂັບເຄື່ອນເພື່ອສັງຄົມພວກເຮົາ, ບໍລິສັດລາວໂຄຄາໂຄລາ ບອດລິ້ງ ຈຳກັດ ຄືພະລັງທີ່ຢູ່ເບື້ອງຫຼັງຄວາມສຳເລັດຂອງເຍົາວະຊົນລາວ. ພວກເຮົາບໍ່ພຽງແຕ່ຈັດການແຂ່ງຂັນ, ແຕ່ພວກເຮົາກຳລັງສ້າງອະນາຄົດ ແລະ ສ້າງໂອກາດໃຫ້ທຸກຄວາມຝັນກາຍເປັນຈິງ. ໂຄປ້າ ໂຄຄາໂຄລາ ລາວ 2026 ປຸກພະລັງນັກເຕະເຍົາວະຊົນລາວສູ່ເວທີລະດັບຊາດ. Taste the feeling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 . It's the feeling. ສະບາຍດີທ່ານຜູ້ຊົມ, ຂໍນຳພາທ່ານຜູ້ຊົມກັບເຂົ້າສູ່ເກມການແຂ່ງຂັນໃນເຄິ່ງເວລາທີສອງເນາະ ທ່ານຜູ້ຊົມເນາະ. ກຽມຈະເຂົ້າສູ່ການແຂ່ງຂັນໃນເຄິ່ງເວລາທີສອງ. ຈົບເຄິ່ງເວລາທີໜຶ່ງ ສະກໍຍັງ 0 ປະຕູຕໍ່ 0. ບານເຕະຊາຍລະຫວ່າງແຂວງບໍລິຄຳໄຊພົບກັບແຂວງເຊກອງ ຍັງ 0 ປະຕູຕໍ່ 0 ເນາະ. ມາກຽມຕິດຕາມຊົມການແຂ່ງຂັນໃນເຄິ່ງເວລາທີສອງເນາະ, ທີມໃດຈະໄດ້ 3 ຄະແນນ ຕິດຕາມກັນຕໍ່ໄປ. ເອົາ ກ່ອນຈະເລີ່ມຕົ້ນເນາະ ຕອບຄອມເມັນກ່ອນ. ອໍດີ້ ເບິ່ງຢູ່ ອໍດີ້ ພັນມະນີເນາະ, ນັກເຕະ U12 ມາສດ້າ GB. ປ້ານ້ອຍ ຂອບໃຈ ເບິ່ງຢູ່. ເສຍເຄນເນາະ ດາດ້າ ໂນຣີເນາະ ພອຍ ກຳລັງເບິ່ງຢູ່ ຂອບໃຈເດີ. ຄອມເມັນໃດບໍ່ໄດ້ຕອບຕ້ອງຂໍອະໄພ ບາງເທື່ອອ່ານຊື່ຄົນບໍ່ຖືກກໍມີເດ້ ເປັນພາສາອັງກິດເນາະ. ນະຄອນເພັດບໍ? ຕິດຕາມຊົມຢູ່. ເຮມີ ມີເນາະ ມີ ບໍລິຄຳໄຊ ໂຈອີ ຂອບໃຈ ຕຸກ ອ້ນ ອ້ວນບໍ? ສຸລິຕາ ກຳລັງຕິດຕາມຊົມຢູ່ ຂອບໃຈເດີ. ນ້ຳຟ້ານີ້ເບິ່ງຢູ່ ຂອບໃຈ. ຄິມ ເບີ 2 ເບີ 2 ທີມໃດລະຄິມ? ເອົາ ກຽມຈະເຂົ້າສູ່ການແຂ່ງຂັນໃນເຄິ່ງເວລາທີ 2 ແລ້ວເນາະທຸກຄົນເນາະ. ເອົາລະ ເລີ່ມຕົ້ນການແຂ່ງຂັນໃນເຄິ່ງເວລາທີ 2 ຕອນນີ້. ສະກໍຍັງ 0 ປະຕູຕໍ່ 0 ເນາະ. ມາຕິດຕາມຊົມການແຂ່ງຂັນໃນເຄິ່ງເວລາທີ 2 ທີມໃດຈະເກັບ 3 ຄະແນນໄດ້ເນາະ. ແຂວງບໍລິຄຳໄຊລົງສະໜາມນັດນີ້ເປັນນັດທຳອິດເນາະ, ສ່ວນແຂວງເຊກອງລົງສະໜາມນັດນີ້ເປັນນັດທີ 2 ແລ້ວ. ທັງສອງທີມແມ່ນຢູ່ໃນສາຍ A ມີແຂວງສາລະວັນ, ມີແຂວງເຊກອງ ແລະກະແຂວງບໍລິຄຳໄຊ. ແລະຄູ່ຕໍ່ໄປຈະເປັນສາຍ B ເນາະ, ເວລາ 16 ໂມງ ແຂວງສະຫວັນນະເຂດພົບກັບແຂວງອັດຕະປື. ອັດຕະປືຈະລົງສະໜາມເປັນນັດທີ 2 ສ່ວນແຂວງສະຫວັນນະເຂດຈະລົງສະໜາມນັດນີ້ ມື້ນີ້ເປັນນັດທຳອິດເນາະ. ສາຍ B ມີສາມທີມ, ມີແຂວງຈຳປາສັກ, ມີແຂວງອັດຕະປື ແລະກະແຂວງສະຫວັນນະເຂດ. ສ່ວນບານເຕະຍິງມື້ອື່ນເວລາ 9 ໂມງ ແຂວງສາລະວັນພົບກັບແຂວງສະຫວັນນະເຂດ. ສະຫວັນນະເຂດນັດທຳອິດນີ້ຖືວ່າຖືກທາງແຂວງຈຳປາສັກຖະຫຼົ່ມມາ 0 ຕໍ່ 9 ເນາະ ແລະນັດທຳອິດຂອງແຂວງຈຳປາສັກສະເໝີກັບແຂວງສາລະວັນເນາະ ບານເຕະຍິງ 1-1. ເອົາລະ head to head ເນາະ ເພິ່ນໄລ່ head to head ເບິ່ງວ່າ head to head ໃຜຈະໄດ້ດີກວ່າກັນ. ເອົາທີມດຽວເນາະ ເອົາສາມທີມ ເອົາທີມດຽວເນາະ ທີມດຽວຕົວແທນຈາກໂຊນພາກໃຕ້ເນາະ ເຂົ້າໄປແຂ່ງຂັນໃນຮອບສຸດທ້າຍ ຮອບແຊ້ມຊົນແຊ້ມ ຢູ່ທີ່ນະຄອນຫຼວງວຽງຈັນ. ບານເຕະຍິງເອົາທີມດຽວ. ສ່ວນບານເຕະຊາຍແບ່ງອອກເປັນສອງກຸ່ມສອງສາຍເນາະ ເອົາສອງທີມເຂົ້າຮອບສຸດທ້າຍ ຮອບແຊ້ມຊົນແຊ້ມ ຢູ່ທີ່ນະຄອນຫຼວງ. ມີຜູ້ຫຼິ້ນຂອງແຂວງເຊກອງເຈັບເນາະ ເຕະຫຼຽນມືນີ້ ໂອ້ ຖືວ່າຄວາມຟິດນີ້ສຳຄັນທ່ານຜູ້ຊົມ ຕ້ອງຟິດ ຕ້ອງແຮງ ຕ້ອງໄດ້ເນາະ ຄົງເສັ້ນຄົງວາ ຕ້ອງຟິດເນາະ. ມາເບິ່ງນັກກິລາຖືວ່າມີອາການບາດເຈັບ ໂດຍສະເພາະກ້າມຊີ້ນເນາະ ຂາປັ້ນຕາມໆກັນ. ນີ້ຄືຜູ້ຫຼິ້ນສຳຮອງຂອງທາງແຂວງເຊກອງ ແນ່ ຫຼິ້ນນຳກ້ອງ ໜ້າຕາຍັງໜຸ່ມນ້ອຍເນາະ ໜ້າຕາສົດໃສ ໄວທີນ ໄວຊາວໜຸ່ມ ໄວຊາວໜຸ່ມ ໄວສົດໃສ. ນັກຮຽນລະດັບ ມ.ຕົ້ນ ມ.ປາຍ ກໍຍັງໜຸ່ມຢູ່ເນາະ ແຕກໜຸ່ມແຕກສາວແຫຼະ. ເກມດຳເນີນຕໍ່ໄປ. ທັງສອງຖືວ່າປັບເກມແກ້ເກມເນາະ ອາຈານອະນຸເທດ ແກ້ວວົງສາ ຄູຝຶກຂອງແຂວງບໍລິຄຳໄຊ ມາສູ້ກັບທາງເຊກອງ ເບິ່ງວ່າຈະເຮັດຈັ່ງໃດ. ອອກບານສັ້ນໆເນາະ ແຂວງເຊກອງ ລຳລຽງບານຂຶ້ນມາ ອອກໄປທາງແຈຂວາ. ຕ້ອງກ້າຄິດ ກ້າຫຼິ້ນ ກ້າເຮັດໄວ ຄິດໄວເຮັດໄວເນາະ ບໍລິຄຳໄຊ ຕັ້ງຮັບຫຼາຍເກີນໄປຫຼືບໍ່? ຕັ້ງທີໜຶ່ງເນາະ ເຂົ້າສູ່ເຄິ່ງເວລາທີສອງ ຕ້ອງລຸຍ ຕ້ອງແລກລະ ແຂວງບໍລິຄຳໄຊ. ສະໜາມບານເຕະນາໂຄກ ແຂວງສາລະວັນເນາະ ຖືວ່າເປັນສະໜາມທີ່ໄດ້ມາດຕະຖານ ມີອັດສະຈັນ ສະໜາມກິລາພື້ນສະໜາມນີ້ ໂອ້ ຖືວ່າເປັນສະໜາມຫຍ້າທຳມະຊາດເນາະ ຖືວ່າເປັນສະໜາມກິລາກາງຂອງແຂວງສາລະວັນ ຖືວ່ານຳໃຊ້ເຂົ້າການແຂ່ງຂັນໃນລາວລີກ 1 ເນາະ ເຊິ່ງນັດທີ່ວ່າເປັນເຈົ້າພາບເນາະ ສາລະວັນຢູໄນເຕັດ ແລ້ວກໍນຳໃຊ້ການແຂ່ງຂັນກິລານັກຮຽນທົ່ວປະເທດ ນັກຮຽນມັດທະຍົມສຶກສາທົ່ວປະເທດ ແຂວງສາລະວັນ. ໄດ້ຟາວຈັງຫວະນີ້ ອ້າວ ບັດມາແລ້ວ ກຳມະການຈົກບັດແລ້ວຕອນນີ້. ໂອ້ ບັດເຫຼືອງເລີຍ ຜູ້ເລ່ນຂອງທາງແຂວງບໍລິຄຳໄຊ ໝາຍເລກ 10 ໄດ້ບັດເຫຼືອງເລີຍ ເຄນຕາ ມາກວິໄລ ໄດ້ບັດເຫຼືອງ. ເບິ່ງຄືນ ຈັງຫວະທີ່ວ່າ ໂອ້ຍ ເປີດປຸ່ມໃສ່ເລີຍ ເຄນຕາ. ໂອ້ ຖ້າວ່າສຽບເຂົ້າຄໍນີ້ ໂອ້ຍ ບໍ່ຢາກຈະຄິດເນາະ. ໂອ້ ເຂົ້າຈັ່ງຊີ້ອັນຕະລາຍ ເຄນຕາ. ບໍ່ເຮັດ ບໍ່ເຮັດ ຢ່າຫາທຳ ເຄນຕາ ຈັງຫວະເມື່ອກີ້ນີ້. ໂອ້ ຖ້າວ່າສຽບຈັງໆ ສຽບຖືກຄັກໆ ໂອ້ ຖືວ່າອັນຕະລາຍ. ໂອ້ ບໍ່ຢາກຄິດພາບເຫັນພາບເນາະ. ໂອ້ ບໍ່ຄວນເຮັດເນາະ ເຄນຕາ ບໍ່ເຮັດ. ຖືວ່າເຕືອນດ້ວຍບັດເຫຼືອງຖືກຕ້ອງແລ້ວ. ຖ້າວ່າເຂົ້າຈັງໆ ເຂົ້າເຕັມຄໍ ໄປຖືກຄູ່ຕໍ່ສູ້ນີ້ ໂອ້ຍ ແດງແນ່ນອນແລ້ວແຫຼະ. ໃຄແຕ່ວ່າຖືກຖາກດາດໆເນາະ. ເອົາ ລອດໂຕໄປ ຜູ້ຫຼິ້ນຂອງທາງແຂວງເຊກອງ. ໂອ້ ຈັງຫວະເຂົ້າອັນຕະລາຍເນາະ. ບໍ່ຄວນເຮັດ. ບໍ່ວ່າແຕ່ເຄນຕາ ຜູ້ໃດຜູ້ອື່ນຄືກັນເນາະ. ຈັງຫວະນີ້ບໍ່ຄວນຈະໄປເຮັດແບບນັ້ນ. ຟຣີຄິກຂອງແຂວງເຊກອງ. ໝາຍເລກ 12 ແຂວງເຊກອງ ຈະເປັນຄົນເປີດຟຣີຄິກເນາະ ພຸດຕາວັນ ປາລະມີ. ເປີດດີໆ ມີລຸ້ນເນາະ ເປີດເຂົ້າຈຸດເນາະ ມີໂອກາດເລີຍລະ. ເປີດມາ ຈັງຫວະນີ້ຕັ້ງອອກໄປ ຈັງຫວະເປີດຂອງພຸດຕາວັນ. ແຖວສອງຍັງໄດ້ຢູ່ ແຂວງເຊກອງ. ເອົາ ຈັງຫວະນີ້ເຂົ້າບີບສອງຄົນເລີຍ ແຂວງບໍລິຄຳໄຊ. ອ້າວ ມີດຶງ ມີດຶງ ຈັງຫວະນີ້ໄດ້ຟາວ ບໍລິຄຳໄຊໄດ້ຟາວ. ໂອ້ ນ້ອງຕຸນເນາະ ຕຸນຕິດຕາມຊົມຢູ່ ຕຸນ ກົມກິລາລະດັບສູງເນາະ ນ້ອງຕຸນ ອະດີດນັກກິລາລອຍນ້ຳທີມນະຄອນຫຼວງເນາະ ຕຸນເນາະ ເບິ່ງຢູ່ ຕຸນ ເພັດສະໄໝຫວາ ຕຸນ ພິດສະໄໝເນາະ. ຂອບໃຈເດີຕຸນເດີ ເຈ້ຕຸນ ຕິດຕາມຊົມໄລຟ໌ສົດຢູ່. ລູກສາວເພິ່ນນີ້ກໍຕາມຮອຍແມ່ເດ້ ລູກສາວເພິ່ນນີ້ນັກກິລາປິງປອງທີມຊາດລາວ. ຍັງ 0 ປະຕູຕໍ່ 0 ທ່ານຜູ້ຊົມ. ແຂວງບໍລິຄຳໄຊພົບກັບແຂວງເຊກອງ. ທີມໃດຈະໄດ້ໄປຕໍ່ ທີມໃດຈະໄດ້ເປັນຕົວແທນໃຫ້ກັບໂຊນພາກໃຕ້. ແຂວງບໍລິຄຳໄຊ 0 ແຂວງເຊກອງ 0 ເຄິ່ງເວລາທີສອງ. ບານອອກເນາະ ຈັງຫວະນີ້ ອອກຫຼືວ່າຟາວ. ຄູ່ຕໍ່ໄປທ່ານຜູ້ຊົມ ຄູ່ຕໍ່ໄປຢ່າລືມຢ່າພາດເນາະ ຄູ່ຕໍ່ໄປສາຍ B ເວລາ 16 ໂມງ ແຂວງສະຫວັນນະເຂດພົບກັບແຂວງອັດຕະປື ຄູ່ຕໍ່ໄປ. ບັດເຫຼືອງອີກເນາະ ໝາຍເລກ 8 ຂອງທາງເຊກອງ ແມັກຊີ ບຸດດາຜົນ ໄດ້ບັດເຫຼືອງ. ໄປຕໍ່ວ່າຕໍ່ຂານຫຼາຍເກີນໄປເນາະ ກຳມະການໃຫ້ບັດເລີຍຊະ. ຟຣີຄິກຂອງແຂວງບໍລິຄຳໄຊ. ເອົາລະ ໂອກາດມາແລ້ວ ບໍລິຄຳໄຊ. ເປີດເຂົ້າໄປໜ້າປະຕູ ບໍລິຄຳໄຊ ຂຶ້ນ ແຖວສອງ ຍິງ ເອົ້າ ຈັງຫວະນີ້ ໂອ້ໂຫ ໂອ້ໂຫ ໂອກາດຄັ້ງທຳອິດຂອງທາງແຂວງບໍລິຄຳໄຊ. ໂອ້ໂຫ ຍິງໄປຕິດກອງຫຼັງ. ໂອ້ໂຫ ເຂົ້າມາຕັ້ງສອງນີ້ມີໂອກາດເລີຍ ຈາກລູກຟຣີຄິກ ລູກຕັ້ງເຕະເນາະ ບອມເຂົ້າໄປໜ້າປະຕູ ສະກັດພາດເນາະ ກອງຫຼັງຂອງເຊກອງ ເຂົ້າທາງຂອງບໍລິຄຳໄຊ ຍິງໄປຕິດກອງຫຼັງ. ໂອ້ໂຫ ໂອ້ໂຫ ກອງເຊຍໄດ້ລຸ້ນເລີຍເມື່ອກີ້ນີ້ ກອງເຊຍຂອງແຂວງບໍລິຄຳໄຊ. ຜູ້ຫຼິ້ນຂອງແຂວງເຊກອງເຈັບຢູ່. ໂອກາດທີ່ໃກ້ຄຽງສຸດໆເລີຍແຫຼະ ຂອງທາງແຂວງບໍລິຄຳໄຊ. ໂອ້ ໂອກາດສອງຄັ້ງເນາະ ເຂົ້າສູ່ເຄິ່ງເວລາທີສອງນີ້ ຖືວ່າຍິງເຂົ້າ ຍິງຊື່ປະຕູໜຶ່ງຄັ້ງ ແລ້ວກໍຍິງອອກນອກກອບປະຕູໜຶ່ງຄັ້ງ ແລ້ວກໍໂອກາດທີ່ວ່າຈະໄດ້ເປັນປະຕູ ຖືວ່າຈະແຈ້ງໃກ້ຄຽງເມື່ອກີ້ນີ້ ໂອ້ ແຕ່ວ່າຍິງໄປຕິດກອງຫຼັງ. ຂອບໃຈແຟນຄລັບ ຂອບໃຈທ່ານຜູ້ຊົມເນາະ. ບໍລິຄຳໄຊມາແລ້ວ ໂຕໂນ່ ເຢຍັງບໍ? ບໍລິຄຳໄຊ ຈູມມະນີ ເຊກອງສູ້ໆ ຄິມ ບໍລິຄຳໄຊ ຈິນດາ ຈຸນດາມະນີເນາະ ຈຸນດາມະນີ ເຊກອງສູ້ໆ ປໍ ວຽງຈັນ ວຽງຈັນບໍ່ໄດ້ສົ່ງທີມເຂົ້າ. ນີ້ຄືພາບບັນຍາກາດຜູ້ຊົມແຟນຄລັບເນາະ ຢູ່ທີ່ຕິດຂອບສະໜາມ ສະໜາມກິລາກາງແຂວງສາລະວັນເນາະ ສະໜາມນາໂຄກ ແຂວງສາລະວັນ. ກັບເຂົ້າສູ່ການແຂ່ງຂັນ ສາດຍາວເລີຍກອງຫຼັງຂອງເຊກອງ. ຂໍອະນຸຍາດເວົ້າເຊກອງກັບບໍລິຄຳໄຊກັນແລ້ວກັນເນາະ ເພື່ອສະດວກໃນການບັນຍາຍ. ບານອອກ ຍັງເປັນບານຂອງທາງເຊກອງຢູ່ 0 ປະຕູຕໍ່ 0 ຕອນນີ້. ໂອກາດຫຼາຍກວ່າເນາະ ເຊກອງ ແຕ່ວ່າຍັງເຈາະປະຕູຂອງບໍລິຄຳໄຊບໍ່ໄດ້ເທື່ອ. ໂອກາດທີ່ວ່າມີເຖິງຫ້າຄັ້ງ ຍິງຊື່ກອບປະຕູສອງຄັ້ງ ແລ້ວກໍຍິງອອກນອກກອບປະຕູສາມຄັ້ງ. ແລ້ວຂຶ້ນບານມາ ໝາຍເລກ 8 ຄອດເຂົ້າມາ ຈັງຫວະເປີດຂອງທາງດ້ານແມັກຊີ ເປີດໄປເຂົ້າທາງຂອງຈອຍ ວໍລະຈັກ. ສາດຍາວເລີຍຈອຍ. ອ້າວ ປ່ອຍບານລົງພື້ນ ແຕ່ວ່າກອງຫຼັງໂຕສຸດທ້າຍສະກັດຂຶ້ນມາຈັງຫວະດຽວເລີຍ. ແດນກາງແມ່ນຂອງບໍລິຄຳໄຊ ປ່ຽນແກນມາ ປະສານງານ. ອຸ້ຍ ຈັງຫວະສຸດທ້າຍ ຍາດບານໄດ້ ເຊກອງ ພິກໄປ ຈັງຫວະຂອງທາງແມັກຊີ ກອງຫຼັງດີດຂຶ້ນມາ. ອາໄສລູກໂຍນຍາວເນາະ ບໍລິຄຳໄຊ ຍາວຂຶ້ນມາ ບອມຂຶ້ນມາໜ້າປະຕູ ມາເຂົ້າທາງຂອງສັນຕິພອນ ພັດລາສີ. ມີຜູ້ຫຼິ້ນເຊກອງເຈັບຢູ່ ກຳມະການຕ້ອງຢຸດເກມເພື່ອໃຫ້ເອີ້ນທີມແພດເຂົ້າມາປະຖົມພະຍາບານ. ອາກາດກະເລີ່ມດີຂຶ້ນ ດີຂຶ້ນເນາະ ອາກາດເຢັນໆ. ໂອ້ໂຫ ຢູ່ທາງໜ້າຈໍຂອງທ່ານເນາະ ໂຕງົວເນາະ ໂອ້ ຢູ່ໄກຈາກ ຫ່າງຈາກເດີ່ນບານຫຼາຍພໍສົມຄວນເນາະ. ທຳມະຊາດນີ້ແຫຼະ ຄືສີສັນວິຖີຊີວິດ ທຳມະຊາດໃກ້ໆກັບສະໜາມກິລາເນາະ. ມີແຫຼ່ງທ່ອງທ່ຽວຫຼາຍເນາະ ແຂວງສາລະວັນນີ້ ຢາກໃຫ້ທ່ານຜູ້ຊົມມາທ່ຽວເນາະ ເລືອກລອງເປີດໃຈມາທ່ຽວເບິ່ງສາລະວັນເນາະ ຫຼາຍບ່ອນແຫຼ່ງທ່ອງທ່ຽວ ຕາດນີ້ຫຼາຍເນາະ ແລ້ວກະກາເຟດື່ມດ່ຳກາເຟ ຢາກກິນກາເຟແຊບໆເນາະ ໄປເດີ ກາເຟເມືອງເລົ່າງາມ ແຂວງສາລະວັນ ອາກາດເຢັນສະບາຍໆເນາະ. ສຳລັບຄູ່ຕໍ່ໄປ ຢ່າລືມຢ່າພາດເນາະ ຄູ່ຕໍ່ໄປ ແຂວງສະຫວັນນະເຂດພົບກັບແຂວງອັດຕະປື ທ່ານຜູ້ຊົມຢ່າພາດ ຄູ່ຕໍ່ໄປ ບານເຕະຊາຍ. ກັບເຂົ້າສູ່ການແຂ່ງຂັນທ່ານຜູ້ຊົມ ສະກໍຍັງ 0 ປະຕູຕໍ່ 0 ສາດຍາວເລີຍທາງດ້ານຜູ້ຮັກສາປະຕູ ສັນຕິພອນ ບໍລິຄຳໄຊ ພະຍາຍາມຈະຕັ້ງເກມຂຶ້ນມາ ຍອດນິຍົມ ຂຶ້ນບານທາງປີກຊ້າຍ ເປີດຕໍ່ຈັງຫວະນີ້ ອາໄສລູກໂຍນຍາວ ເປີດຍາວໃຫ້ເປັນປະໂຫຍດເນາະ ບານມາເຂົ້າທາງຂອງສັນຕິພອນ. ສະປີດເອົາບານຍາດ ບານຍົກຂຶ້ນ ຕ່າງຝ່າຍຕ່າງຂຶ້ນເອົາບານອອກ. ເກມຍັງບໍ່ຄ່ອຍຫວືຫວາດຸເດືອດເທົ່າທີ່ຄວນເນາະທຸກຄົນເນາະ. ຕ່າງຝ່າຍຕ່າງໂຍນ ອາໄສລູກໂຍນຍາວເປັນສ່ວນໃຫຍ່. ບໍ່ຕັ້ງເກມສູ້ກັນ ແດນກາງຖືວ່າຫາຍໄປເລີຍເນາະ ແດນກາງທັງສອງທີມ ບໍ່ຄ່ອຍຈະມີບົດບາດປານໃດ. ການຟາວເລີ່ມຖີ່ຂຶ້ນເນາະ ການຟາວເລີ່ມຫຼາຍຂຶ້ນ. ການແຂ່ງຂັນບານເຕະຮອບຄັດເລືອກໂຊນພາກໃຕ້ນີ້ຈະສິ້ນສຸດໃນມື້ອື່ນເນາະທຸກຄົນເນາະ ມື້ອື່ນຕອນເຊົ້າໜຶ່ງຄູ່ ແລະ ອີກຕອນບ່າຍອີກສອງຄູ່. ຢ່າລືມມາຕິດຕາມຊົມຢູ່ສະໜາມນາໂຄກ ແຂວງສາລະວັນເນາະ. ຖ້າບໍ່ມີເວລາກໍຕິດຕາມຢູ່ທາງບ້ານເນາະ ຕິດຕາມໄລຟ໌ສົດຂອງພວກເຮົາ ຖ່າຍທອດສົດມື້ອື່ນເຊົ້າໜຶ່ງຄູ່ ແລະ ຕອນບ່າຍອີກສອງຄູ່ ແລ້ວກໍຈົບການແຂ່ງຂັນ ເບິ່ງວ່າທີມໃດຈະໄດ້ໄປຕໍ່ ທີມໃດຈະໄດ້ຕາງໜ້າໂຊນພາກໃຕ້ເນາະ ໄປເປັນຕົວແທນໃຫ້ກັບໂຊນພາກໃຕ້ ກິລານັກຮຽນມັດທະຍົມສຶກສາຍິງຊາຍທົ່ວປະເທດ ຊິງຂັນທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ປະຈຳປີ 2026 ໂຄປາ ໂຄຄາໂຄລາລາວ. ຟຣີຄິກຂອງແຂວງເຊກອງ. ເປີດມາໜ້າປະຕູຕອນນີ້ ເອົາລະ ເຊກອງ ແຂວງບໍລິຄຳໄຊເຄລຍບານອອກ ແກ້ໄຂປອດໄພກ່ອນ. ໂອ້ ປະຕູບອກວ່າເປັນຫຍັງຄືບໍ່ສາດຍາວຂຶ້ນໄປ. ໝາຍເລກ 6 ຂໍເຄລຍບານອອກກ່ອນເນາະ ໝາຍເລກ 6 ກອງຫຼັງແຂວງບໍລິຄຳໄຊ ກໍຄືທາງຍອດນິຍົມ. ກຳລັງຈະມີການປ່ຽນຕົວນັກກິລາສອງຄົນພ້ອມກັນເລີຍ ແຂວງເຊກອງ 14 ເຂົ້າ 11 ອອກ. 11 ອອກນີ້ກໍຄືທາງອະພິໄຊ ເກດຈັນອອກ 14 ເຂົ້າ ດີໂດເຂົ້າ 15 ເຂົ້າ ສຸກສະຫວັນ. ແລ້ວກະໝາຍເລກ 6 ອອກເນາະ ກໍ່ຄຳ ທອງພົນວິຫານອອກ ເອົາ 15 ເຂົ້າ ສຸກສະຫວັນ ບຸດຕະວົງເຂົ້າ. ສະປີດຍາວຂຶ້ນມາ ແຂວງບໍລິຄຳໄຊ ໂອ້ໂຫ ສະກັດຖືກບານເນາະ ກໍຜູ້ຮັກສາປະຕູ ສັນຕິພອນ ພັດລາສີ. ທີມຈາກດິນແດນກຸຫຼາບ ເມືອງປາກຊັນ ແຂວງບໍລິຄຳໄຊ ສະເໝີກັບທີມໂສມດັກຈຶ້ງ ແຂວງເຊກອງຢູ່ 0 ຕໍ່ 0 ເນາະ. ພະລັງໂສມເຈີກັບພະລັງກຸຫຼາບໄຟຈາກແຂວງບໍລິຄຳໄຊ ຕອນນີ້ສະກໍຍັງ 0 0 ເນາະ. ຜູ້ຮັກສາປະຕູຂາປັ້ນ ໂອ້ໂຫ ເຈັບເນາະ ຜູ້ຮັກສາປະຕູກໍເຈັບ ຂາປັ້ນຄືກັນ. ການແຂ່ງຂັນມັນໄລຍະມັນສັ້ນເນາະ ມັນແຂ່ງມື້ຕໍ່ມື້ເລີຍ ໜ້າເຫັນໃຈນັກກິລາເນາະທຸກຄົນເນາະ ກໍບໍ່ວ່າກັນ. ແຂ່ງມື້ຕໍ່ມື້ ໂອ້ ຖ້າຟິດບໍ່ໄດ້ ຟິດບໍ່ພໍນີ້ອັນຕະລາຍ. ແຕ່ວ່າຈະຄອນໂທຣນຕົວເອງ ແຂ່ງຂັນແຕ່ລະມື້ໄດ້ກໍແສນຍາກລຳບາກເນາະ ແຂ່ງມື້ຕໍ່ມື້ເນາະ 80 ນາທີ ແລ່ນທົ່ວເດີ່ນ ແລ່ນທົ່ວສະໜາມ ມື້ອື່ນເຊົ້າມາລະແຂ່ງຂັນອີກ ພັກຜ່ອນໜ້ອຍ ແຕ່ວ່າເວລາແຂ່ງພັດຫຼາຍຈັ່ງຊີ້ເນາະ. ຕ້ອງເຫັນໃຈທັງນັກກິລາ ແລະ ເຫັນໃຈສະຕາຟຄູຝຶກ ບໍ່ຮູ້ວ່າຈະຈັດທີມແນວໃດເນາະ ກໍໜ້າເຫັນໃຈເນາະ ຄູຝຶກ ສະຕາຟທີມງານຄູຝຶກຂອງແຕ່ລະແຂວງເນາະ ອີງໃສ່ເວລາມັນສັ້ນ. ທີມງານເຮົາແຂ່ງຂັນມື້ແລກກໍກັບແລ້ວ ເດີນທາງກັບເລີຍເນາະ ທີມງານຖ່າຍທອດສົດຂອງທາງບໍລິສັດຮຸ່ງອະລຸນເອເລັກໂທຣນິກເນາະ. ທີມງານເຮົາກໍເຮັດພາລະກິດແລ້ວ ສຳເລັດແລ້ວ ມື້ອື່ນກໍເດີນທາງກັບເລີຍ ກັບສູ່ນະຄອນຫຼວງເລີຍ ແລ້ວກໍໄປຕໍ່ທີ່ແຂວງຫຼວງພະບາງ. ຂອບໃຈທ່ານແຮັບປີ້ ຍັງຍາດເວລາມາເບິ່ງໄລຟ໌ສົດເນາະ ທີມງານອໍແກໄນເຊີຈັດງານຢູ່ທີ່ຟັນເຟສເນາະ ເທດສະການອາຫານ ແລະ ດົນຕີເນາະ ຢູ່ ແຂວງສະຫວັນນະເຂດຟັນເຟສ. ມື້ນີ້ມື້ສຸດທ້າຍແລ້ວ. ກັບມາທີ່ການແຂ່ງຂັນ ແດນກາງບານເປັນຂອງທາງແຂວງເຊກອງ ໄປເປີດບານທາງດ້ານຂວາ ຂຶ້ນເກມມາແຂວງເຊກອງ. ອ້າວ ທິດສະຫວັນ ໝາຍເລກ 9 ເສຍຫຼັກລົ້ມລົງໄປ ທິດສະຫວັນ. ເປັນບານຂອງແຂວງບໍລິຄຳໄຊ ໝາຍເລກ 5 ນະ ກອງຫຼັງ ອະດິສັກ ອະດິສັກ ໄຊຍະວົງ. ຍັງ 0 ປະຕູຕໍ່ 0 ຕັ້ງເຂົ້າມາແດນກາງ ຍາວໄປເນາະ ມາເຂົ້າເຖິງທາງໂທນີ້ ເປີດຍາວຂຶ້ນມາ. ເອົາລະ ເລີ່ມບຸກ ເລີ່ມເກມບຸກຂອງທາງດ້ານບໍລິຄຳໄຊເລີ່ມດີຂຶ້ນເນາະ ເລີ່ມມີປະສິດທິພາບດີຂຶ້ນ ກໍຄ່ອຍສ້າງສັນເກມຂຶ້ນມາ. ແຂວງບໍລິຄຳໄຊລົ້ມລົງໄປ ກຳມະການບໍ່ໄດ້ວ່າຫຍັງ ບານອອກ. ກຳມະການໃຫ້ຟາວຫຼືບໍ່? ໜ້າຈະໃຫ້ຟາວ ເປັນບານໃໝ່ບານຟາວກັບບໍລິຄຳໄຊເນາະ ເບິ່ງຄືນ. ໄປແຊະທາງດ້ານຫຼັງຜູ້ຫຼິ້ນຂອງບໍລິຄຳໄຊເນາະ ຟາວເນາະ. ຈັງຫວະນີ້ເຫັນພາບຊ້າມານີ້ຊັດເຈນເລີຍ ຊົມເຊີຍກຳມະການເນາະ ເຫັນພາບຊ້າມານີ້ຊັດເຈນເລີຍ. ເປັນຟຣີຄິກຂອງແຂວງບໍລິຄຳໄຊ. 60 ນາທີຜ່ານໄປ ທ່ານຜູ້ຊົມ ສະກໍຍັງ 0 ຕໍ່ 0. ກັບຕັນທີມ ລັງສີ ຄຳພູວົງ ຈະເປັນຄົນເປີດ. ລັງສີເປີດເຂົ້າໄປໜ້າປະຕູ ສະກັດອອກມາໄດ້ ແກ້ໄຂປອດໄພໄວ້. ຕັ້ງເຂົ້າມາໃນຕື່ມ ເຄລຍບານໄດ້ ຍາດບານກັນຢູ່. ຍົກຂາສູງ ກຳມະການໃຫ້ເປັນຟຣີຄິກຂອງແຂວງບໍລິຄຳໄຊຕື່ມອີກ. ໂອກາດເລີ່ມມາຫຼາຍໆເນາະ. ຕ່າງຝ່າຍຕ່າງເປີດຈັງຫວະນີ້. ດຸນພິນິດກຳມະການເນາະ ໃຫ້ເປັນບານຟຣີຄິກຂອງທາງບໍລິຄຳໄຊ. ສ້າງກຳແພງເນາະ ທາງດ້ານຜູ້ຮັກສາປະຕູ ສັນຕິພອນ. ຈັບຕາເບິ່ງຟຣີຄິກຂອງແຂວງບໍລິຄຳໄຊ ທ່ານຜູ້ຊົມ. ກົດໜັກໆ ກົດເນັ້ນໆ ມີໂອກາດເລີຍເນາະ. ປັ່ນໂຄ້ງເລີຍບໍ່? ປັ່ນ ເອົາ ຍິງຍັດ ຕິດກຳແພງ. ດາບສອງຍິງ ໂອ້ໂຫ ຂ້າມຄານ ບານອອກຫຼັງໄປເນາະ. ຈັງຫວະນີ້ ໂອ້ໂຫ ໂອກາດທີ່ວ່າຕັ້ງສອງ ໂອກາດເລີ່ມມີເນາະ. ໂອກາດເລີ່ມມາ ຈັງຫວະເລີ່ມມີເນາະ. ເບິ່ງຄືນ ໂອ້ ອັດດ້ວຍຂວາ ແຕ່ວ່າບານຂ້າມຄານອອກໄປ. ໂອກາດສາມຄັ້ງເນາະ ສື່ປະຕູໜຶ່ງຄັ້ງ ແລ້ວກໍອອກນອກກອບປະຕູສອງຄັ້ງ ບໍລິຄຳໄຊ. ຂຶ້ນເກມມາ ຢູ່ທີ່ພົງສະຫວັນ ເປີດເຂົ້າໃນ. ເອົາລະ ເຈັບ ພົງສະຫວັນ ກຳມະການປ່ອຍເກມດຳເນີນຕໍ່ໄປ. ບານໄດ້ປຽບ ຕັ້ງເຂົ້າມາ ສູ້ກັນຢູ່ທີ່ໜ້າປະຕູຂອງທາງເຊກອງ. ເຄລຍຈັງຫວະດຽວ ໂອ້ຍ ເຄລຍບານບໍ່ຂາດ. ເອົາລະ ບໍລິຄຳໄຊ ຫາຈັງຫວະສ້າງໂອກາດ ຍາດບານກັນຢູ່. ເອົາລະ ບໍລິຄຳໄຊ ຈັງຫວະນີ້ຍິງຕິດ ໂອ້ ຍິງຄ່ອຍ ໂອ້ໂຫ ໂອ້ ຕ້ອງລຸກຂຶ້ນມາເນາະ ໝາຍເລກ 9 ລຸກຂຶ້ນມາ. ເຈັບກໍອົດທົນກັດແຂ້ວລຸກມາ. ພົງສະຫວັນເປີດມາໜ້າປະຕູ. ເລີ່ມຕັ້ງສອງນີ້ມີໂອກາດຫຼາຍຄັ້ງເນາະ. ໂອ້ໂຫ ຈັງຫວະນີ້ກຳມະການວ່າແນວໃດ? ໝາຍເລກ 14 ເຈັບເນາະ ວັນນະສອນ ພິມມະສອນ. ໂອ້ ໃຫ້ເປັນບານຟາວ ໃຫ້ເປັນບານຟາວໃຫ້ກັບທາງແຂວງບໍລິຄຳໄຊ. ເບິ່ງຄືນຈັງຫວະນີ້ແຫຼະ. ໂອ້ ໄປໜູນທາງດ້ານຫຼັງເນາະ. ເອົາໄຫຼ່ໄປໜູນທາງດ້ານຫຼັງຜູ້ຫຼິ້ນຂອງບໍລິຄຳໄຊເນາະ. ຟາວຊັດເຈນເນາະຈັງຫວະນີ້. ເອົາລະ ຟຣີຄິກຂອງແຂວງບໍລິຄຳໄຊ. ຈັບຕາເບິ່ງຟຣີຄິກເນາະ, ລັງສີ ຄຳພູວົງ ຈະເປັນຄົນເປີດ. ກັບຕັນທີມ ກັບຕັນລັງສີ. ຈັບຕາເບິ່ງຟຣີຄິກລູກນີ້ ອັນຕະລາຍເນາະ, ໂຍນແມ່ນໆ ເປີດດີໆ ມີລຸ້ນເນາະ ແຂວງບໍລິຄຳໄຊ. ໄຫຼມາ ຈັບບານຍາວໄປ ໝາຍເລກ 14 ໂອ້ໂຫ ທາງດ້ານວັນນະສອນ. ເອົາລະ ສະປີດບານຂຶ້ນມາ ແມັກຊີ ເປີດຕໍ່ ບໍ່ຜ່ານ ລັງສີ ລັງສີເຈີກັບແມັກຊີ. ແດນກາງ ບໍລິຄຳໄຊໄດ້ບານຢູ່ ຈະພິກໄປ ໄປໄດ້ຢູ່, ເປີດມາ ເອົາລະ ຈະລັອກເຂົ້າຂວາ ແຕ່ວ່າມັນລັອກບໍ່ຜ່ານ. ເອົາ ຕັ້ງຈັງຫວະສອງໄດ້ ບໍລິຄຳໄຊ ສຸກສາຄອນ ເສຍບານງ່າຍເກີນໄປ. ຕັ້ງຈັງຫວະເປີດ ພິກໄປ ຈະໄປເອງ ໝາຍເລກ 14 ຂອງບໍລິຄຳໄຊ ວັນນະສອນ. ມີສຽງໝາກຫວີດດັງເນາະ. ກຳມະການເປົ່າເປັນບານຟາວບານໄໝໃຫ້ກັບທາງແຂວງບໍລິຄຳໄຊ. ໂອ້ ເກມບຸກເລີ່ມດີຂຶ້ນເນາະ, ເຫັນຊັດເຈນເລີຍ. ແຂວງບໍລິຄຳໄຊຕອນນີ້ຕັ້ງສອງເຂົ້າມານີ້ວ່າເກມດີຂຶ້ນ. ຈັງຫວະມາ 65 ນາທີຜ່ານໄປທ່ານຜູ້ຊົມ, ສະກໍຍັງ 0 ປະຕູຕໍ່ 0. ແຂວງບໍລິຄຳໄຊໄດ້ຟຣີຄິກຈັງຫວະນີ້ ຈະເປີດໂດຍລັງສີ ຄຳພູວົງ. ລູກນິ່ງ ລູກຕັ້ງເຕະມອບໃຫ້ເຂົາເລີຍເນາະ ລັງສີເນາະ, ໝາຍເລກ 4 ກັບຕັນທີມ. ເປີດເຂົ້າໄປໜ້າປະຕູ. ອອກຫຼັງໄປເນາະ, ຈັງຫວະເອົາຫົວຕຳບານ. ຂອບໃຈທ່ານຜູ້ຊົມເນາະ, ຂອບໃຈເນາະ. ໂອ້ 1000 ກວ່າຄົນເນາະ ເຂົ້າມາເບິ່ງໄລຟ໌ສົດເຮົາ. ສຸກສະຫວັນເຂົ້າສະເຢີ ບໍລິຄຳໄຊ. ດິນແດນເຂົ້າຂາວສາວງາມເນາະ ບໍລິຄຳໄຊ, ດິນແດນສາວເມີຍຜູ້ໂສພາ ແຂວງບໍລິຄຳໄຊ. ສາວເມີຍງາມ. ເບິ່ງຄືນເນາະ ຈັງຫວະເຫດການທີ່ຜ່ານມາ, ຈັງຫວະ ໂອ້ຍ ໄປແຊະທາງດ້ານຫຼັງເນາະ, ຟາວເນາະ, ເຊກອງໄດ້ຟາວ. ເກມຄູ່ຄີສູສີເນາະ, ຕັ້ງສອງມານີ້ຖືວ່າບໍລິຄຳໄຊຖືວ່າສ້າງໂອກາດ ສ້າງຈັງຫວະໄດ້ດີ. ເຊກອງ ຕັ້ງສອງນີ້ລົງມາຕັ້ງຮັບຫຼາຍເກີນໄປຫຼືບໍ່? ບໍ່ຮູ້ວ່າຄູຝຶກຄິດແນວໃດ. ຄູຝຶກອາຈານຄຳມວນ ແສງອະລຸນ. ຕັ້ງສອງນີ້ພັບເດີນຫຼິ້ນ, ຕັ້ງໜຶ່ງພັບເດີນຫຼິ້ນເນາະ, ເຊກອງ ຕັ້ງສອງນີ້ມາຕັ້ງຮັບເປັນສ່ວນໃຫຍ່. ເອົາລະ ໄດ້ລູກຟຣີຄິກເນາະ ແຂວງເຊກອງ. ສີປະເສີດ ບຸນທະວີວົງ ເປີດເຂົ້າໄປໜ້າປະຕູ ສີປະເສີດ ເອົາຫົວຈິກ ຈັງຫວະນີ້ບານອອກຫຼັງປະຕູໄປ. ຕັ້ງເຕະຈາກໜ້າປະຕູ ຍອດນິຍົມເປີດມາ ແດນກາງດັກສະກັດໄດ້ ແຂວງເຊກອງ ພະຍາຍາມເປີດຕໍ່ເກມຂຶ້ນໄປ ແຂວງເຊກອງ. ຟາວຕື່ມອີກເນາະ. ຟຣີຄິກຂອງແຂວງບໍລິຄຳໄຊ ຍອດນິຍົມ ຜາວິສຸກ ເປີດບອມຍາວຂຶ້ນມາເລີຍ ຍອດນິຍົມ. ເອົ້າ ມາເຖິງຜູ້ຮັກສາປະຕູ ສັນຕິພອນ ເຊບໄດ້. ໂອ້ໂຫ ສັນຕິພອນກໍເຈັບ ຜູ້ຫຼິ້ນຂອງບໍລິຄຳໄຊກໍຂາປັ້ນ. ໂອ້ໂຫ ປະທະກັນເມື່ອກີ້ນີ້ເຈັບທັງຄູ່ເລີຍ. ເອົາ ຜູ້ຫຼິ້ນເຈັບ ມາຕອບຄອມເມັນກ່ອນທ່ານຜູ້ຊົມ ຕອບຄອມເມັນກ່ອນຕອນນີ້. ຂອບໃຈທ່ານຜູ້ຊົມເນາະ ທີ່ວ່າກົດໄລກົດແຊ ແລ້ວກໍຄອມເມັນເຂົ້າມາ ຂອບໃຈຫຼາຍເດີ. ທອບວີເບິ່ງຢູ່ ທອບວີ ມູນທະວີເນາະ ເບິ່ງຢູ່. ແອນນາ ອະນຸໄຊ ວັນປະເສີດ ໂອ້ ເຊກອງ. ເບິ່ງຢູ່ໃສອະນຸໄຊ? ເບິ່ງຢູ່ເຊກອງບໍ? ນ້ອງນຸ່ງເພິ່ນມາລົງສະໜາມໃນແຂວງເຊກອງ. ສ່ວນຫຼາຍນັກເຕະມາຈາກທ່າແຕງບໍ? ແຕ່ເທດສະບານແຂວງເດ້ເນາະ. ຈາກທ່າແຕງແດ່ ຈາກຫຼາຍໆເມືອງເນາະ ຂຶ້ນກັບເຊກອງ. ຂອບໃຈເດີ ອະນຸໄຊ ວັນປະເສີດເນາະ. ບິນລີ ເບິ່ງຢູ່ ນັກພາກໂຄສົກສະໜາມ ນັກພາກຜູ້ບັນຍາຍທີ່ວ່າມີຊື່ສຽງ ຄື້ນລູກໃໝ່ເນາະ ບິນລີເນາະ ນັກພາກຄື້ນລູກໃໝ່. ເອົາລະ ເຊກອງໄດ້ບານຢູ່ ສະປີດບານຂຶ້ນໄປ ເຊກອງ ດັກໄດ້ບໍລິຄຳໄຊຈັງຫວະນີ້. ຢູ່ທີ່ທາງດ້ານວິທະຍາຈະເປີດໄປ ພິກໄປ. ຍັງ 0 ປະຕູຕໍ່ 0 ເວລາຜ່ານໄປ 70 ນາທີ. ໂອ້ ເວລາຜ່ານໄປໄວເນາະ 70 ນາທີແລ້ວ. ເອົາລະ ໝາຍເລກ 14 ເຂົ້າຊ້າຍ ວັນນະສອນ ພິມມະສອນ ຂຶ້ນບານທາງແຈຂວາ ບໍລິຄຳໄຊ ເປີດເຂົ້າໄປເລີຍທາງດ້ານລັງສີ ລັງສີອີກຄັ້ງ. ອ້າວ ໄປໜູນຫຼັງຜູ້ຫຼິ້ນຂອງເຊກອງ ເສຍຟາວໃຫ້ກັບແຂວງເຊກອງເນາະ. ຂາປັ້ນຕາມໆກັນເນາະທ່ານຜູ້ຊົມເນາະ. ເຫັນໃຈນັກກິລາເນາະ ເຕະ ແຂ່ງຂັນລຽນມື້ ຖືວ່າ ໂອ້ ຖືວ່າຄວາມຟິດເທົ່ານັ້ນເນາະ ທີ່ຈະຢູ່ໄດ້. ຟິດບໍ່ໄດ້ ຟິດບໍ່ພໍນີ້ ໂອ້ ຍາກລຳບາກທ່ານຜູ້ຊົມ. ຜູ້ໃດບໍ່ຜ່ານຈຸດນີ້ບໍ່ຮູ້ດອກ. ເຕະບານລຽນມື້ນີ້ ໂອ້ ອັນຕະລາຍ. ແຕ່ວ່າໃຈນັກກິລາເກີນຮ້ອຍ ຊົມເຊີຍເນາະ ຊົມເຊີຍສະປິລິດ ຊົມເຊີຍນ້ຳໃຈນັກກິລາ. ກຳລັງຈະມີການປ່ຽນຕົວນັກກິລາສຳລັບບໍລິຄຳໄຊ ຖອດໝາຍເລກ 9 ອອກ ບໍລິຄຳໄຊ ພົງສະຫວັນ ວົງໂພສີ ອອກ ແລ້ວກໍສົ່ງໝາຍເລກ 13 ເຂົ້າໄປ ພູຕາວັນ ໄຊຍະພອນ ເຂົ້າ. 1,047 ຄົນເນາະ ຍອດຜູ້ເຂົ້າເບິ່ງເຂົ້າມາຊົມເນາະ ຂອບໃຈເດີ. ກົດໄລກົດແຊໃຫ້ແດ່ທ່ານຜູ້ຊົມເນາະ ເພື່ອເປັນກຳລັງໃຈໃຫ້ກັບນັກກິລາທຸກໆທີມເນາະ ທຸກໆພາກ ທຸກໆເຂດທີ່ວ່າແຂ່ງຂັນໃນຮອບຄັດເລືອກຢູ່ປັດຈຸບັນນີ້ ເປັນກຳລັງໃຈໃຫ້ກັນແລະກັນເນາະ. ເຊກອງຕ້ອງຊະນະສະຖານດຽວເນາະ ເພື່ອລຸ້ນໃຫ້ບໍລິຄຳໄຊໄປຊະນະອີກນັດໜຶ່ງເນາະ. ບໍລິຄຳໄຊຈະລົງສະໜາມນັດສຸດທ້າຍພົບກັບແຂວງສາລະວັນ. ເຊກອງຖືວ່າເສຍນັດໜຶ່ງແລ້ວເນາະ ນັດນີ້ຕ້ອງຊະນະເນາະ ຖ້າວ່າສະເໝີນີ້ຕົກຮອບເລີຍ. ແຂວງເຊກອງຕ້ອງຊະນະສະຖານດຽວເພື່ອລຸ້ນເຂົ້າຮອບເປັນຕົວແທນທີ່ໂຊນພາກໃຕ້ເນາະ. ຖ້າວ່າຊະນະ ລຸ້ນໃຫ້ເປັນງູແບບງູກິນຫາງວ່າຊັ້ນຊະ. ສາດຍາວຂຶ້ນມາເລີຍ ທາງດ້ານສັນຕິພອນ ບໍ່ລໍຊ້າແລ້ວ ຈຶ່ງຢາກຊັກຊ້ານີ້ ເວລາກໍຜ່ານໄປເລື້ອຍໆເນາະ ເຫຼືອເວລາອີກປະມານ 8 ນາທີ. ເຊກອງວ່າຈັ່ງໃດ? ຕ້ອງຄິດໄວເຮັດໄວ ແຂວງເຊກອງ ນັກເຕະໂສມດັກຈຶ້ງ ນັກເຕະພະລັງໂສມ ແຂວງເຊກອງ. ສະປີດບານຂຶ້ນມາທາງດ້ານແມ່ເຂນຕາ ເປີດຕໍ່ ໂອ້ໂຫ ເປີດເລິກໄປ. ສະປີດບານມາ ແຂວງເຊກອງ ໂອ້ໂຫ ຍິງຈັງຫວະນີ້ ໂອ້ໂຫ ຂ້າມຄານ. ໂອ້ ໂອກາດທີ່ວ່າໃກ້ຄຽງສຸດໆເລີຍເນາະ ໃນເຄິ່ງເວລາທີ 2 ຂອງແຂວງເຊກອງ. ໂອ້ໂຫ ຍິງຂ້າມຄານເອງ. ໜ້າເສຍດາຍ ໜ້າເສຍດາຍ. ເບິ່ງຄືນ ປະຕູອອກມາ ຕ້ອງຊົມເຊີຍຜູ້ຮັກສາປະຕູຂອງບໍລິຄຳໄຊອອກມາປິດມຸມເນາະ ເຮັດໃຫ້ຜູ້ຫຼິ້ນເຊກອງຖືວ່າຄາລາຄາຊັງ ຍິງກໍຍາກເນາະ ອອກມາປິດມຸມ ມຸມມັນແຄບ ຍິງກໍຍາກເນາະ. ໂອ້ ຊົມເຊີຍຜູ້ຮັກສາປະຕູຂອງແຂວງບໍລິຄຳໄຊເນາະ ອອກມາປິດມຸມໄດ້ດີ. ປ່ຽນປະຕູສຳຮອງ ແລ້ວກໍປ່ຽນນັກເຕະເນາະ ທາງດ້ານແຂວງເຊກອງ. ປະຕູເບີ 1 ອອກແລ້ວເນາະ ສັນຕິພອນ ພັດລາສີອອກ ໄຊອານັນ ສີສົມໄຊ ປະຕູມື 2 ເຂົ້າໄປແທນເນາະ. ເອົາລະ ເວລາທີ່ເຫຼືອຢູ່ຕອນນີ້ ເຫຼືອເວລາອີກປະມານ 5 ນາທີເນາະ ປະມານ 5 ນາທີກວ່າໆ. ສະກໍຍັງ 0 ປະຕູຕໍ່ 0. ໂອ້ ຖ້າວ່າສະເໝີນີ້ ເຊກອງນີ້ຖືວ່າຕົກຮອບເລີຍແຫຼະ ເພາະວ່າສອງສາຍເນາະ ເອົາທີມດຽວເຂົ້າຮອບເນາະ ເອົາທີມດຽວເຂົ້າຮອບ ສາຍ A ແລະ ສາຍ B. ສາຍ A ມີສາມທີມ ສາຍ B ມີສາມທີມ ເອົາທີໜຶ່ງຂອງສາຍເຂົ້າຮອບເນາະ ເຂົ້າຮອບສຸດທ້າຍຢູ່ທີ່ນະຄອນຫຼວງ ຮອບແຊ້ມຊົນແຊ້ມ. ຖ້າວ່າເຊກອງສະເໝີນີ້ ໂອ້ໂຫ ຕົກຮອບເລີຍ. ເອົາລະ ເຫຼືອເວລາອີກ 5 ນາທີສຸດທ້າຍ ຟຣີຄິກຂອງແຂວງບໍລິຄຳໄຊ. ແຂວງເຊກອງປ່ຽນໂຕອີກເນາະ ປ່ຽນໂຕຕື່ມອີກ ສົ່ງໝາຍເລກ 20 ເຂົ້າມາຕື່ມ ທຽນພະຈັນ ແສງອະລຸນ ໝາຍເລກ 20 ປ່ຽນຜູ້ໃດ? ເບີ 2 ເຂົ້າມາຕື່ມອີກ ພະນົມເວດ ພາລີມົງຄຸນ ເຂົ້າມາ. ຖອດພຸດທະວັນ ປາລະມີ ອອກ. ແລ້ວກໍພະຈິກ ຈອມລັດດາສີ ອອກຄືກັນເນາະ ພະຈິກກັບທາງດ້ານພຸດທະວັນອອກ. ເອົາລະ ສອງຄົນນັກກິລາສຳຮອງລົງໄປເນາະ ເຊກອງມີເວລາອີກ 5 ນາທີໃນສະໜາມເນາະ ເບິ່ງວ່າຈະເຮັດໄດ້ຫຼືບໍ່ ຊ່ອຍທີມໄດ້ຫຼືບໍ່ ລົງໄປ ມີເວລາພຽງແຕ່ 5 ນາທີ ເບິ່ງວ່າເວລາໜ້ອຍຫຼືບໍ່ເນາະ ຜູ້ຫຼິ້ນສຳຮອງລົງໄປ ເຫຼືອເວລາພຽງແຕ່ 5 ນາທີ ສົ່ງລົງໄປ ເອົາ ທຸກສິ່ງທຸກຢ່າງຂຶ້ນກັບຄູ່ຝຶກເປັນຜູ້ວາງເກມວາງໝາກ. ບານເປັນຂອງບໍລິຄຳໄຊ ອະດິສັກເປີດມາ ເຄລຍອອກໄປເລີຍ ຕັດຈັງຫວະດຽວເລີຍ ໝາຍເລກ 17 17 ພຸດທະສັກ ພົມມະສາ. ຂຶ້ນເກມມາ ບໍລິຄຳໄຊດັກໄດ້ ເອົາລະ ເກມດຳເນີນຕໍ່ໄປ ຜູ້ຫຼິ້ນເຈັບ ແຕ່ວ່າກຳມະການເຫັນວ່າໄດ້ປຽບ. ຈັງຫວະນີ້ໝາຍເລກ 14 ເອົາ ວັນນະສອນ ໂອ້ ຍິງຄ່ອຍເກີນໄປ ວັນນະສອນ. ເຫຼືອເວລາອີກປະມານ 3 ນາທີ ມີຜູ້ຫຼິ້ນຂອງແຂວງເຊກອງເຈັບຕື່ມອີກ. ໜ້າເຫັນໃຈນັກກິລາເນາະ ແຂ່ງຂັນລຽນມື້ເນາະ ເຕະມື້ນີ້ ມື້ອື່ນແຂ່ງຕໍ່ອີກ ໜ້າເຫັນໃຈ ໜ້າແຕ່ອີ່ຕົນນະນັກກິລາເນາະ. ໂອ້ ຊົມເຊີຍນ້ຳໃຈນັກກິລາ ຊົມເຊີຍສະປິລິດນັກກິລາມັດທະຍົມສຶກສາທົ່ວປະເທດເນາະ. ຮອບຄັດເລືອກ ເສັ້ນທາງຮອບຄັດເລືອກໂຊນພາກໃຕ້ ຈັດແຂ່ງຂັນຢູ່ທີ່ສະໜາມກິລານາໂຄກ ແຂວງສາລະວັນ. ເຫຼືອເວລາປະມານ 2 ນາທີ ທ່ານຜູ້ຊົມ ສະກໍຍັງ 0 ປະຕູຕໍ່ 0. ສຳລັບຄູ່ຕໍ່ໄປ ທ່ານຜູ້ຊົມ ຈະເປັນການພົບກັນລະຫວ່າງແຂວງສະຫວັນນະເຂດພົບກັບແຂວງອັດຕະປື ເວລາ 16 ໂມງເນາະທຸກຄົນເນາະ. ຢ່າລືມຢ່າພາດ ຢ່າຟ້າວໜີຈາກກັນເນາະ ຕິດຕາມໄລຟ໌ສົດກັນກ່ອນ ເວລາ 16 ໂມງເດີ. ແຂວງສະຫວັນນະເຂດເນາະ ແຟນຄລັບ FC ຂອງແຂວງສະຫວັນນະເຂດເນາະ ພົບກັບ FC ຂອງແຂວງອັດຕະປື. ເປີດເກມຂຶ້ນມາ ສະປີດບານຂຶ້ນໄປ ທັນຫຼືບໍ່ຈັງຫວະນີ້? ເຄລຍຈັງຫວະດຽວເລີຍ ກອງຫຼັງຂອງເຊກອງ. ນາທີສຸດທ້າຍຂອງການແຂ່ງຂັນທ່ານຜູ້ຊົມ, ສະກໍຍັງ 0 ປະຕູຕໍ່ 0. ລັງສີເປີດເຂົ້າໄປໃນເລີຍ, ລັງສີເຄລຍບານໄດ້ ກອງຫຼັງຂອງເຊກອງ, ຕັ້ງເຂົ້າມາໃນ ບໍລິຄຳໄຊ ຂຶ້ນເກມມາໄດ້ຫຼືບໍ່? ແມັກຊີ້ເປີດອອກໄປທີ່ທາງດ້ານໝາຍເລກ 2 ທາງດ້ານແຈຂວາ ພະນົມເວດ, ພະນົມເວດເປີດຍາວມາເລີຍ. ໂອ້ໂຫ ອອກຂ້າງໄປເລີຍ. ກຳມະການຕໍ່ເວລາ 4 ນາທີ 4 ນາທີທ່ານຜູ້ຊົມ. ສຳລັບໂປຣແກຣມການແຂ່ງຂັນໃນມື້ອື່ນເນາະ, ມື້ອື່ນເຊົ້າ 9 ໂມງ ແຂວງສາລະວັນ ບານເຕະຍິງພົບກັບແຂວງສະຫວັນນະເຂດ ແລະ ບານເຕະຊາຍ ເວລາ 13 ໂມງ 30 ແຂວງສາລະວັນພົບກັບແຂວງບໍລິຄຳໄຊ ແລະ ເວລາ 16 ໂມງ ແຂວງຈຳປາສັກພົບກັບແຂວງສະຫວັນນະເຂດ. ໄດ້ເປັນລູກເຕະແຈເນາະ ແຂວງບໍລິຄຳໄຊ. ເອົາລະ ໂອກາດໃນໄລຍະຕໍ່ເວລາ 4 ນາທີ ມີໂອກາດແລ້ວ. ເຕະແຈຄັ້ງທຳອິດເລີຍເນາະ ບໍລິຄຳໄຊເນາະ. ໂອ້ໂຫ ຫາກໍໄດ້ເຕະແຈຄັ້ງທຳອິດເນາະ ແຂວງບໍລິຄຳໄຊ. ເອົາລະ ເຕະແຈຄັ້ງທຳອິດ ເຕະແຈຈາກແຈຊ້າຍ. ໝາຍເລກ 4 ກັບຕັນລັງສີ ຈະເປັນຄົນເປີດແຈຈາກແຈຊ້າຍ. ເຕະແຈຄັ້ງທຳອິດຂອງບໍລິຄຳໄຊ. ເອົາລະ ລຸ້ນປະຕູ ໄດ້ຫຼືບໍ່ໄດ້? ເປີດເຂົ້າມາ ອ້າວ ໂອ້ໂຫ ບານອອກຫຼັງໄປເລີຍເນາະ. ບານອອກຫຼັງກ່ອນ. ເບິ່ງຄືນ ຈັງຫວະເປີດໂຄ້ງໆເຂົ້າມາ ໂອ້ ແຕ່ວ່າໂຄ້ງອອກຫຼັງໄປເລີຍ. ຍັງພໍມີເວລາຢູ່ ແຂວງເຊກອງ ເຄາະຄືນຫຼັງ. ອ້າວ ໄປຟາວເນາະ ໄປເຮັດຟາວໝາຍເລກ 14 ວັນນະສອນ ພິມມະສອນ. ເອົາລະ ຄິດໄວເຮັດໄວ ແຂວງເຊກອງ. ເວລານີ້ບໍ່ລໍຖ້າແລ້ວ ຍາວຢ່າງດຽວແລ້ວ ບອມຂຶ້ນໄປ ແຂວງເຊກອງ. ບໍລິຄຳໄຊເຄລຍບານອອກເນາະ ແກ້ໄຂກ່ອນທາງດ້ານລັງສີ. ເວລາທີ່ເຫຼືອຢູ່ ເບິ່ງວ່າທີມໃດຈະຍິງປະຕູກັນໄດ້ເນາະ. ປະຕູດຽວເທົ່ານັ້ນ ຖືວ່າຕັດສິນເລີຍວ່າໃຜໄດ້ໃຜເສຍ. ປະຕູດຽວເທົ່ານັ້ນແຫຼະ. ທົດເວລາ 4 ນາທີ ສາດຍາວເລີຍ ຜູ້ຮັກສາປະຕູຂອງທາງ ເອົາລະ ເຊກອງດັກໄດ້ ແຂວງເຊກອງ ປະສານງານກັນຢູ່ ພິກມາ ຈະພິກໄປຄົນດຽວເນາະ ພິດສະຫວັນ. ແຂວງເຊກອງເສຍບານໃຫ້ກັບແຂວງບໍລິຄຳໄຊ ເປີດຍາວມາ ບໍ່ກ້າເນາະ ຕ້ອງເຄລຍຈັງຫວະດຽວ ບໍ່ປະໝາດເນາະ. ກອງຫຼັງຂອງທາງເຊກອງ ກອງຫຼັງທີ່ວ່າໄວ້ໃຈໄດ້ເນາະ ສີປະເສີດ ບຸນທະວີວົງ ໝາຍເລກ 16. ບານຢູ່ທີ່ສຸກສາຄອນ ໄປເອງ ໂຍກ ໂຍກເຂົ້າມາໃນ ແລ້ວກໍເປີດຕໍ່ ບໍ່ຜ່ານ ແຖວສອງ. ອ້າວ ຖືກດຶງ ອ້າວ ຕໍ່ໜ້າຕໍ່ຕາກຳມະການ ມາແລ້ວບັດເຫຼືອງ. ໂອ້ໂຫ ໝາຍເລກ ໄດ້ບັດເຫຼືອງ ບານໄປຄົນຢູ່ ສະໂລແກນ ຍອມເສຍບັດເຫຼືອງ. ໂອ້ ເຈດຕະນາດຶງ ດຶງດື້ໆເລີຍ. ເອົາລະ ເວລາທີ່ເຫຼືອຢູ່ ແຂວງເຊກອງບຸກໜັກບຸກແຫຼກ ຫວັງຈະຕີ ຫວັງຈະຍິງໃຫ້ໄດ້ ຫວັງຈະໃສ່ສະກໍໃຫ້ໄດ້. ຈົບໄດ້ຫຼືບໍ່? ຈົບສະກໍໄດ້ຫຼືບໍ່? ປະຕູດຽວ ປະຕູທົນ ປະຕູດຽວເທົ່ານັ້ນ ທັງສອງທີມ. ອ້າວ ສຸດທ້າຍທ້າຍສຸດ ກຳມະການເປົ່າຈົບການແຂ່ງຂັນເລີຍ. ໂອ້ ສະເໝີກັນໄປ 0 ປະຕູຕໍ່ 0 ແບ່ງໄປ ທີມລະ 1 ຄະແນນ. ໂອ້ ໝາຍຄວາມວ່າເຊກອງຖືວ່າຕົກຮອບແລ້ວທ່ານຜູ້ຊົມ. ສອງນັດ ສະເໝີ 1 ເສຍ 1 ມີພຽງ 1 ຄະແນນ. ໂອ້ ຕົກຮອບແນ່ນອນແລ້ວເນາະ. ເອົາບໍ່ໄດ້ເນາະ ໃສ່ສະກໍບໍ່ໄດ້ ແຂວງເຊກອງຕົກຮອບໄປເນາະ. ລົງສອງນັດແລ້ວເນາະ ມີ 1 ຄະແນນ ບໍ່ພຽງພໍເນາະ. ເອົາ ລໍຖ້າລຸ້ນມື້ອື່ນລະຫວ່າງແຂວງສາລະວັນພົບກັບແຂວງບໍລິຄຳໄຊ. ບໍລິຄຳໄຊກໍລຸ້ນເຂົ້າຮອບເນາະ ຊະນະຖືວ່າເຂົ້າຮອບເລີຍ ແລະ ທາງສາລະວັນເລ່ນພຽງສະເໝີກັບບໍລິຄຳໄຊກໍໄດ້ເຂົ້າຮອບ. ເອົາລະ ທີມໃດຈະໄດ້ເນາະ. ຂ້າພະເຈົ້າ ສົມບູນ ໄຊສີ ເນາະ ພ້ອມດ້ວຍທີມງານ ພັກເບຣກບາດໜຶ່ງກ່ອນເນາະ ແລ້ວຈຶ່ງມາຕິດຕາມຊົມການຖ່າຍທອດສົດໃນຄູ່ຕໍ່ໄປເນາະ. ຄູ່ຕໍ່ໄປລະຫວ່າງທາງແຂວງສະຫວັນນະເຂດພົບກັບແຂວງອັດຕະປື ຄູ່ຕໍ່ໄປເວລາ 16 ໂມງເນາະທຸກຄົນເນາະ. ພັກບາດດຽວ. Taste the feeling.